This is Radio Free Asia. The following program is in Lao. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ວິທະຍຸເອເຊຍເສລີພາກພາສາລາວ ກະຈາຍສຽງທຸກໆວັນ ຈາກນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ. ທັນວາ ປີ 2016 ຂ້າພະເຈົ້າ ສຸພັດຕາ ເປັນຜູ້ປະກາດ ແລະ ກຳກັບການອອກອາກາດຂອງລາຍການໃນພາກນີ້. ອັນດັບຕໍ່ໄປ ເຊີນທ່ານຮັບຟັງຂ່າວປະຈຳວັນພາກໜຶ່ງ ຈັດສະເໜີທ່ານໂດຍ ອຸ່ນແກ້ວ ແລະ ຊິດນີ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຂອງວິທະຍຸເອເຊຍເສລີ ເຊິ່ງມີຫົວຂໍ້ຂ່າວພາກທີໜຶ່ງດັ່ງຕໍ່ໄປນີ້. ປະຊາຊົນຢູ່ແຂວງຫຼວງພະບາງບໍ່ກ້າເຮັດວຽກຢູ່ໃນສວນກ້ວຍຍ້ອນຢ້ານສານເຄມີ. ແມ່ຍິງຊົນເຜົ່າທີ່ແຂວງຫຼວງນ້ຳທາຍັງຖືກຕົວະຍົວະຈາກກຸ່ມຄ້າມະນຸດຊາວຈີນຢູ່. ແຂວງຊຽງຂວາງກັບຫວຽດນາມຕ້ານການຄ້າມະນຸດ. ແລະ ເຈົ້າໜ້າທີ່ລາວເວົ້າວ່າ ໄມ້ທ່ອນທີ່ຍຶດໄດ້ ແລະ ຈະເອົາໄປຂາຍປະມູນທີ່ແຂວງອຸດົມໄຊນັ້ນ ແມ່ນໄມ້ຈາກກຸ່ມຄ້າໄມ້ທ່ອນທີ່ຜິດກົດໝາຍ ຄົນຫວຽດນາມ ແລະ ຄົນຈີນລັກເຂົ້າມາ. ຕໍ່ໄປແມ່ນລາຍລະອຽດຂອງຂ່າວ. ປະຊາຊົນຢູ່ແຂວງຫຼວງພະບາງບໍ່ກ້າເຮັດວຽກຢູ່ໃນສວນກ້ວຍຍ້ອນຢ້ານສານເຄມີ. ປະຊາຊົນຢູ່ເມືອງນ້ຳບາກ ແຂວງຫຼວງພະບາງ ບໍ່ກ້າໄປເຮັດວຽກຢູ່ສວນກ້ວຍທີ່ເປັນຂອງຄົນຈີນ ເພາະວ່າຢ້ານເຂົາເຈົ້າໃສ່ສານເຄມີຈາກສວນກ້ວຍ ເຊິ່ງເຂົາເຈົ້າຢ້ານວ່າຈະສົ່ງຜົນກະທົບຕໍ່ສຸຂະພາບຂອງເຂົາເຈົ້າ. ດັ່ງປະຊາຊົນຢູ່ເມືອງນ້ຳບາກທ່ານໜຶ່ງໄດ້ກ່າວຕໍ່ເອເຊຍເສລີວ່າ: ບ້ານເຮົາບໍ່ຊຸມີດອກ ອັນໄປເຮັດວຽກນຳສວນກ້ວຍຫັ້ນນະ ເຂົາເຈົ້າກໍຢ້ານວ່າມີເຄມີອີ່ຫຍັງຕ່າງໆ ແລ້ວແມ່ນກັນທຸກຄົນກໍທຸກຢ້ານແລ້ວບໍ່ໄປ. ປັດຈຸບັນນີ້ສ່ວນຫຼາຍກໍເຮັດນາແຊງແດ່ ກໍເຮັດສວນແດ່ ເຮັດຕາມພື້ນບ້ານເຮົານີ້ແຫຼະ. ນັກລົງທຶນມາປູກສວນກ້ວຍຢູ່ເມືອງນ້ຳບາກ ຕ້ອງໄດ້ໄປຈ້າງແຮງງານຢູ່ເຂດພູດອຍ ເຊິ່ງສ່ວນຫຼາຍຈະເປັນຊົນເຜົ່າທີ່ມາເຮັດວຽກນຳ ເພາະວ່າປະຊາຊົນຢູ່ເຂດເມືອງນ້ຳບາກບໍ່ເຮັດວຽກນຳເຂົາເຈົ້າແລ້ວ, ຕາມການບອກເລົ່າຂອງປະຊາຊົນທ່ານນີ້. ປັດຈຸບັນມີເຈົ້າໜ້າທີ່ກະສິກຳເມືອງໄດ້ລົງໄປກວດການໃຊ້ສານເຄມີຢູ່ໃນສວນກ້ວຍເປັນປະຈຳ, ດັ່ງປະຊາຊົນໄດ້ກ່າວຕື່ມອີກວ່າ: ແຕ່ວ່າເລື່ອງໃຊ້ນີ້ກໍ ອ້າຍກໍບໍ່ປະຕິເສດດອກ ເພິ່ນກໍຕ້ອງໃຊ້ແດ່ຫັ້ນນະ ແຕ່ວ່າກໍພວກຫ້ອງການຊັບເຂົາເຈົ້າກໍລົງມາກຳຊັບ ພວກອັນນາ ຫ້ອງການກະສິກຳກໍລົງມາກວດຢູ່ ແຕ່ວ່າກໍເພິ່ນກໍຊິໃຊ້ແດ່ຫັ້ນແຫຼະເນາະ ແຕ່ເວລາມາກວດຫັ້ນກໍຖືວ່າບໍ່ພົບໜ້ອຍ. ສ່ວນວ່າເຈົ້າໜ້າທີ່ຫ້ອງການກະສິກຳເມືອງນ້ຳບາກ ກໍໄດ້ກ່າວຕໍ່ເອເຊຍເສລີວ່າ ໄດ້ມີການນຳໃຊ້ສານເຄມີໃນສວນກ້ວຍແທ້ ແຕ່ບໍ່ໄດ້ໃຊ້ຫຼາຍຄືທີ່ຜ່ານມາ. ໃນປີທີ່ຜ່ານມາ, ປະຊາຊົນຢູ່ເຂດບ້ານນາຄອນ ເມືອງນ້ຳບາກ ເຄີຍຮຽກຮ້ອງໃຫ້ທາງການເຂົ້າມາກວດສອບການໃຊ້ສານເຄມີຢູ່ໃນສວນກ້ວຍຂອງຈີນ ຍ້ອນວ່າມັນສົ່ງກິ່ນເໝັນລົບກວນປະຊາຊົນທີ່ຢູ່ບໍລິເວນອ້ອມຂ້າງ. ຢູ່ເມືອງນ້ຳບາກ ແຂວງຫຼວງພະບາງ ມີສວນກ້ວຍປະມານ 600 ເຮັກຕາ ໂດຍແມ່ນນັກລົງທຶນຈີນເປັນຜູ້ມາສຳປະທານ. ເຈົ້າໜ້າທີ່ກ່ຽວຂ້ອງຈາກແຂວງຫຼວງນ້ຳທາທ່ານໜຶ່ງກ່າວຕໍ່ເອເຊຍເສລີວ່າ ໃນປັດຈຸບັນຢູ່ແຂວງຫຼວງນ້ຳທາຍັງມີຄົນຈີນເຂົ້າມາຕົວະຍົວະແມ່ຍິງລາວ ແລະ ແມ່ຍິງຊົນເຜົ່າຢູ່ ໂດຍສະເພາະກຸ່ມຊົນເຜົ່າອາຄາ. ຜູ້ທີ່ເຂົ້າມາຕົວະຍົວະສ່ວນໃຫຍ່ຈະເປັນກຳມະກອນສວນກ້ວຍ ຫຼື ນັກທຸລະກິດຈີນທີ່ເຂົ້າມາລົງທຶນໃນແຂວງ. ດັ່ງທ່ານກ່າວໃນຕອນໜຶ່ງວ່າ: ມີບາງສ່ວນນັ້ນກໍມີຢູ່ ເຂົາກໍມາທຳທຸລະກິດນີ້ແຫຼະເນາະ ແບບວ່າເຮັດສວນກ້ວຍບໍ ຄ້າຂາຍ ຫຼືວ່າເຂົາເຈົ້າມາທຳທຸລະກິດຢູ່ໃນຕົວເມືອງ ຂາຍເຄື່ອງຫຍັງຫັ້ນນະ. ສ່ວນຫຼາຍຈະ ເຂົາເຈົ້າຈະເອົາໄປທາງຈີນພຸ້ນນະ ມີຈຳນວນໜຶ່ງຍັງມີ ສ່ວນຫຼາຍກໍເປັນເຜົ່າອາຄາເຮົານີ້ແຫຼະ ເຜົ່ານ້ອຍນີ້ແຫຼະ. ຍານາງກ່າວຕື່ມວ່າ ບໍ່ມີແຕ່ສະເພາະແມ່ຍິງຊົນເຜົ່າເທົ່ານັ້ນທີ່ຖືກຫຼອກລວງ, ແມ່ຍິງລາວລຸ່ມກໍຖືກຫຼອກລວງໄປເໝືອນກັນ, ຍ້ອນວ່າແມ່ຍິງບາງຄົນສະແຫວງຫາໂອກາດໃນການຫາລາຍໄດ້ມາຊ່ອຍຄອບຄົວ, ເລີຍຕົກເປັນເຫຍື່ອຂອງກຸ່ມຄ້າມະນຸດ. ແຕ່ແມ່ຍິງຊົນເຜົ່າຖືກຫຼອກລວງໄດ້ງ່າຍ ຍ້ອນບໍ່ຮູ້ໜັງສື. ໃນຂະນະດຽວກັນ ເຈົ້າໜ້າທີ່ອີກທ່ານໜຶ່ງເວົ້າວ່າ ສຳລັບນັກລົງທຶນທີ່ເຂົ້າມາແຕ່ງງານກັບແມ່ຍິງລາວນັ້ນ ເປັນສາເຫດໜຶ່ງທີ່ເຮັດໃຫ້ແມ່ຍິງລາວຖືກຫຼອກໄດ້ງ່າຍ. ສ່ວນຫຼາຍກໍມີແຕ່ພວກນັກລົງທຶນ ແລ້ວເຂົາເຈົ້າກໍມາ ແລ້ວກໍຮັກມັກກັນ ກໍເອົາແຕ່ງງານກັນ ແຕ່ວ່າຊິໃຫ້ຖືກຕ້ອງຕາມກົດໝາຍແທ້ ມັນກໍຍັງບໍ່ແມ່ນເນາະ ແຕ່ວ່າມັນກໍມີຄວາມສ່ຽງສຳລັບແມ່ຍິງເຮົາຢູ່ ເພາະວ່າເຂົາເຈົ້າບໍ່ໄດ້ຕັດສັນຊາດອີ່ຫຍັງຊື່ໆເນາະ. ນາງກ່າວຕື່ມວ່າ ຫວ່າງປີທີ່ຜ່ານມາ ມີແມ່ຍິງຈາກແຂວງຫຼວງນ້ຳທາໄດ້ແຕ່ງງານກັບຄົນຈີນ ແລະກໍໄປຢູ່ຈີນສາມສີ່ຄົນ ແຕ່ດຽວນີ້ກໍໄດ້ກັບມາຢູ່ລາວໝົດແລ້ວ. ແຂວງຊຽງຂວາງກັບວຽກງານຕ້ານການຄ້າມະນຸດ. ປັດຈຸບັນທາງການແຂວງຊຽງຂວາງໄດ້ເອົາໃຈໃສ່ຕໍ່ການສະກັດກັ້ນການຄ້າມະນຸດ ເພື່ອບໍ່ໃຫ້ແມ່ຍິງຢູ່ໃນແຂວງຖືກຕົວະໄປຂາຍຢູ່ຈີນ ຫຼັງຈາກທີ່ແມ່ຍິງເຜົ່າມົ້ງອາຍຸ 15 ປີ ຖືກກຸ່ມຄ້າມະນຸດຕົວະໄປຂາຍຢູ່ຈີນໃນເດືອນກໍລະກະດາທີ່ຜ່ານມາ. ເຈົ້າໜ້າທີ່ແຂວງໄດ້ມີການປະສານງານກັບອຳນາດການປົກຄອງບ້ານ ໄດ້ລົງໄປໃຫ້ຄວາມຮູ້ຊາວບ້ານກ່ຽວກັບເລື່ອງວິທີການເອົາຕົວລອດ ແລະ ວິທີການປ້ອງກັນ. ດັ່ງຊາວບ້ານຜູ້ໜຶ່ງ ຜູ້ທີ່ບໍ່ປະສົງອອກຊື່ ໄດ້ກ່າວຕໍ່ເອເຊຍເສລີໃນວັນທີ 13 ທັນວາວ່າ. ເຈົ້າໜ້າທີ່ກໍມີຄວາມຫ່ວງໃຍ ໂຄສະນາຊ່ວຍໃຫ້ທິດໃຫ້ທາງ ເປັນຕົ້ນລະແມ່ນພວກໄວໜຸ່ມຍິງຊາຍນີ້ແຫຼະ ຕ້ອງໃຫ້ມີສະຕິ ກໍໄດ້ໃຫ້ວິທີວ່າຕ້ອງປ້ອງກັນຕົວ ໄປໃສມາໃສກໍຕ້ອງໄປເປັນໝູ່ ໄປເປັນຝູງ ໄປຫຼາຍຄົນ ເວລາຄ່ຳມືດເດິກເດີນແລ້ວກໍບໍ່ໃຫ້ເຄື່ອນໄຫວ ອັນນີ້ແມ່ນວິທີວ່າຕ້ອງປ້ອງກັນນັ້ນແຫຼະ ເຫັນຄົນແປກໜ້າບໍ່ຕ້ອງພົວພັນ. ທ່ານກ່າວຕື່ມອີກວ່າ ໃນໄລຍະຫຼາຍເດືອນມານີ້ ເຈົ້າໜ້າທີ່ຂັ້ນແຂວງ ແລະ ເມືອງໄດ້ລົງມາໃຫ້ຄວາມຮູ້ກ່ຽວກັບການຄ້າມະນຸດແກ່ຊາວໜຸ່ມເດັກນ້ອຍ, ພໍ່ແມ່ ແລະ ຜູ້ປົກຄອງ, ໂດຍເຈົ້າໜ້າທີ່ຈະເນັ້ນໃສ່ໃຫ້ປະຊາຊົນທີ່ເປັນຊົນເຜົ່າທີ່ຖືວ່າເປັນກຸ່ມສ່ຽງທີ່ຈະຖືກຕົວະຍົວະໄປຄ້າມະນຸດ. ທີ່ຜ່ານມາມີແມ່ຍິງຊົນເຜົ່າຖືກຕົວະໄປຂາຍຢູ່ຈີນ ແລະ ຖືກຊ່ວຍເຫຼືອກັບຄືນມາໄດ້, ດັ່ງເຈົ້າໜ້າທີ່ທ່ານນີ້ກ່າວຕື່ມອີກວ່າ. ຜ່ານມາຜູ້ຄົນທີ່ຖືກເຂົາຄ້າມະນຸດເອົາໄປຂາຍຢູ່ປະເທດຈີນ ກະກູ້ໄດ້ກັບຄືນມາຫຼາຍຄົນຢູ່ແລ້ວ ໂດຍແມ່ນເຈົ້າໜ້າທີ່ຈີນ ແລະ ເຈົ້າໜ້າທີ່ລາວນີ້ເປັນຜູ້ສົມທົບຮ່ວມໄມ້ຮ່ວມມືກັນ ແລະ ແມ່ນກະໄປຊ່ວຍໄດ້ມາຫຼາຍຄົນຢູ່ແລ້ວ ໂດຍແມ່ນໄປຊ່ວຍໄດ້ອອກຈາກປະເທດຈີນກັບຄືນມາສູ່ປະເທດລາວນະ. ເຖິງຢ່າງໃດກໍຕາມ, ລັດຖະບານລາວໄດ້ສະແດງຄວາມເປັນຫ່ວງຫຼາຍ ແລະ ມີການເວົ້າຕໍ່ກອງປະຊຸມພາກພື້ນຂອງບັນດາປະເທດລຸ່ມແມ່ນ້ຳຂອງ ແລະ ບັນດາປະເທດທີ່ກ່ຽວຂ້ອງກ່ຽວກັບບັນຫາການຄ້າມະນຸດ. ທີ່ຜ່ານມາທາງການລາວກໍມີການປະສານງານຮ່ວມມືກັບທາງການຈີນໃນການປ້ອງກັນການຄ້າມະນຸດ ແລະ ການຊ່ວຍເຫຼືອຜູ້ທີ່ຕົກເປັນເຫຍື່ອການຄ້າມະນຸດ. ເຈົ້າໜ້າທີ່ລາວເວົ້າວ່າ ໄມ້ທີ່ຍຶດໄດ້ທີ່ແຂວງອຸດົມໄຊ ແລະ ຈະເອົາໄປຂາຍປະມູນໃນມື້ວັນທີ 16 ທັນວານັ້ນ ເປັນໄມ້ທີ່ຜິດກົດໝາຍ ທີ່ກຸ່ມຄ້າໄມ້ທ່ອນຄົນຫວຽດນາມ ແລະ ຄົນຈີນລັກຕັດຈາກຕ່າງແຂວງເຊື່ອງເຂົ້າມາແຕ່ປີ 2008. ດັ່ງທ່ານກ່າວຕໍ່ເອເຊຍເສລີໃນມື້ວັນທີ 13 ທັນວານີ້ວ່າ. ແຂວງອຸດົມໄຊຫັ້ນ ໄມ້ມັນມີໜ້ອຍ ປະມານ 20 ປາຍແມັດກ້ອນນີ້ຊື່ໆນະ. ສ່ວນຫຼາຍມັນຂອງຄົນຫວຽດ ທີ່ວ່າເຂົາເຈົ້າແລ່ນລົດໂດຍສານ ລົດເມ ລົດຫຍັງ ເຂົາຈະເອົາໄປຫວຽດນາມຊີ້ນະ ລັກເຊື່ອງໄປນຳລົດເມ ທີ່ຈັບໄດ້ເທື່ອ 2-3 ແມັດກ້ອນຊີ້ນະ. ແບບໄມ້ທີ່ວ່າຊິລັກລອບອອກຕ່າງປະເທດຫັ້ນນະ ໄດ້ເທື່ອລະເລັກເທື່ອລະໜ້ອຍ ເອົາມາໂຮມກັນໄວ້ຊື່ເນາະ. ພໍ່ຄ້ານ້ອຍຂອງຄົນຈີນຈຳນວນໜຶ່ງ. ທ່ານກ່າວຕື່ມວ່າ ທີ່ແຂວງອຸດົມໄຊ ໄມ້ທີ່ຍຶດໄດ້ນັ້ນມີໜ້ອຍ ຍ້ອນວ່າເຈົ້າໜ້າທີ່ແຂວງໄດ້ປາບປາມການຄ້າ ແລະ ລັກຕັດໄມ້ເຖື່ອນຢ່າງເຂັ້ມງວດ ເຮັດໃຫ້ບໍ່ມີຜູ້ໃດກ້າລັກຕັດ. ແຕ່ສາເຫດທີ່ມີໄມ້ມາປະມູນນັ້ນ ເປັນໄມ້ທີ່ຍຶດໄດ້ຈາກພໍ່ຄ້າຄົນຫວຽດນາມ ແລະ ຈີນ ທີ່ນຳເຂົ້າມາແຂວງອຸດົມໄຊຈາກແຂວງອື່ນ ເລີ່ມແຕ່ປີ 2008 ເປັນຕົ້ນມາ. ທ່ານວ່າ ເຖິງແມ່ນວ່າການປະມູນໄມ້ທີ່ແຂວງອຸດົມໄຊເທື່ອນີ້ຈະບໍ່ມີໄມ້ຫຼາຍ ແຕ່ກໍເປັນໄມ້ທີ່ມີລາຄາສູງ ດັ່ງໄມ້ແຄນ ໄມ້ດູ່ ຊຶ່ງເປັນໄມ້ທີ່ຫວງຫ້າມ. ຫຼາຍປີມາ ແຕ່ປີ 2008 ພຸ້ນນະ ເຈົ້າໜ້າທີ່ປະຈຳດ່ານພວກພາສີເຂົາເຈົ້າຍຶດໄດ້ແດ່ເນາະ. ສ່ວນຫຼາຍກໍແມ່ນເຂົາເຈົ້າເອົາມາແຕ່ທາງວຽງຈັນ ທາງພາກໃຕ້ພຸ້ນແຫຼະ ເຂົາຊິເອົາອອກໄປທາງນີ້ຊື່ໆ ມາແຕ່ທາງໄຊຍະໄຊຫຍັງຫັ້ນນະ. ຢູ່ອຸດົມໄຊແທ້ບໍ່ມີແລ້ວ ໄມ້ນັ້ນນະ ບໍ່ມີຫຼາຍແລ້ວ. ສຸກນີ້ພວກເຮົາຊິເປີດລາຄາປະມູນແລ້ວ ວ່າແຕ່ລະບໍລິສັດຫັ້ນເພິ່ນໃຫ້ເທົ່າໃດຫັ້ນນະ. ໃນປັດຈຸບັນແຂວງອຸດົມໄຊໄດ້ປິດການຂາຍຊອງປະມູນແລ້ວ ຊຶ່ງໃນເວລານີ້ຫຼາຍບໍລິສັດທີ່ຊື້ຊອງປະມູນກຳລັງຢູ່ໃນຊ່ວງການໃສ່ລາຄາໃນຊອງປະມູນ ແລ້ວສົ່ງຄືນໃຫ້ທາງແຂວງ ເພື່ອປະກອບຜົນຂອງການປະມູນໃນມື້ວັນທີ 16 ທັນວານີ້. ທີ່ທ່ານກຳລັງຮັບຟັງຢູ່ໃນເວລານີ້ ແມ່ນວິທະຍຸເອເຊຍເສລີພາກພາສາລາວ. ເຊີນທ່ານຮັບຟັງຂ່າວປະຈຳວັນຂອງພວກເຮົາຕໍ່. ງງານແປຮູບຢາງພາລາຂອງຈີນຢູ່ແຂວງຫຼວງນ້ຳທາສົ່ງກິ່ນຂິວໃສ່ປະຊາຊົນໃກ້ຄຽງ. ໂຮງງານແປຮູບຢາງພາລາ ເຊິ່ງເປັນຂອງນັກລົງທຶນຈີນທີ່ຕັ້ງຢູ່ບ້ານຫ້ວຍຫອມ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ສົ່ງກິ່ນຂິວໃສ່ປະຊາຊົນທີ່ຢູ່ໃກ້ຄຽງເປັນເວລາຫຼາຍເດືອນແລ້ວ. ປັດຈຸບັນໜ່ວຍງານທີ່ກ່ຽວຂ້ອງຈາກສູນກາງກຳລັງກະກຽມລົງມາແກ້ໄຂບັນຫາດັ່ງກ່າວ, ດັ່ງເຈົ້າໜ້າທີ່ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ກ່າວຕໍ່ເອເຊຍເສລີ ວັນທີ 13 ທັນວາວ່າ: ໂຮງງານຢາງພາລາສ່ວນຫຼາຍກໍມັນກິ່ນເໝັນຫັ້ນແຫຼະເນາະ, ຢາງພາລາມັນຈະເໝັນ, ເອົາໄວ້ຢູ່ບ້ານກໍເໝັນ, ໄປໂຮງງານກໍເໝັນຄືກັນ. ຂອງຈີນເຂົາມາລົງທຶນເຮັດໂຮງງານ ແກ້ໄຂນີ້ກໍຊອກວິທີແກ້ໄຂຢູ່ເນາະ, ທາງກະຊວງ ທາງຊ່ຽວຊານສິ່ງແວດລ້ອມເພິ່ນກໍມາສຶກສາມານັ້ນຢູ່ ເອົາຂໍ້ມູນຕະຫຼອດ. ທ່ານກ່າວຕື່ມອີກວ່າ ກ່ຽວກັບແຜນການແກ້ໄຂຜົນກະທົບດັ່ງກ່າວ ຍັງບໍ່ທັນຮູ້ລະອຽດວ່າຈະເຮັດແນວໃດ ແລະ ເລີ່ມຕອນໃດ, ແຕ່ເຊື່ອວ່າສາມາດແກ້ໄຂກິ່ນຂິວໄດ້ແນ່ນອນ ເພື່ອຫຼຸດຜ່ອນຜົນກະທົບຕໍ່ສຸຂະພາບຂອງປະຊາຊົນ, ເຊິ່ງໂຮງງານດັ່ງກ່າວຖືກສ້າງຂຶ້ນໃນ 5 ປີທີ່ຜ່ານມາ. ອີງຕາມການບອກເລົ່າຂອງປະຊາຊົນແຂວງຫຼວງນ້ຳທາ ໄດ້ຮູ້ວ່າ ສ່ວນຫຼາຍແລ້ວໂຮງງານຈະສົ່ງກິ່ນເໝັນໃນຕອນກາງເວັນ, ແຕ່ເຈົ້າໜ້າທີ່ໂຮງງານຍັງບໍ່ມີການແກ້ໄຂແຕ່ຢ່າງໃດ. ບໍ່ສະເພາະແຕ່ໂຮງງານແປຮູບຢາງພາລາເທົ່ານັ້ນທີ່ສົ່ງກິ່ນລົບກວນແກ່ຊາວບ້ານ, ແຕ່ທີ່ຜ່ານມາຍັງມີບັນຫາເລື່ອງໂຮງງານຜະລິດແປ້ງມັນຕົ້ນສຳເລັດຮູບ ຈູເບົາເຢັນ ຂອງຈີນທີ່ຕັ້ງຢູ່ເມືອງລອງ ໄດ້ປ່ອຍນ້ຳເສຍລົງໃສ່ໜອງນ້ຳໃກ້ຄຽງ ຍ້ອນວ່າບໍ່ມີອ່າງເກັບນ້ຳເສຍພຽງພໍ, ຈົນທາງການແຂວງໄດ້ມີຄຳສັ່ງໃຫ້ໂຮງງານດັ່ງກ່າວສ້າງອ່າງນ້ຳເສຍເພີ່ມຕື່ມອີກສີ່ອ່າງ. ເຈົ້າໜ້າທີ່ຂັ້ນສູງໃນລາວທ່ານໜຶ່ງເວົ້າວ່າ ບໍລິສັດ ຮອງອານຍາລາຍ ຊຶ່ງເປັນບໍລິສັດຫວຽດນາມອັນດັບໜຶ່ງທີ່ລົງທຶນໃນແຂວງອັດຕະປື ອາດຖືກຖອນສິດການສຳປະທານ ຖ້າບໍ່ມີເງິນມາຟື້ນຟູທຸລະກິດໃຫ້ກັບຄືນມາໃໝ່. ຊຶ່ງໃນປັດຈຸບັນບໍລິສັດດັ່ງກ່າວປະສົບກັບບັນຫາທາງດ້ານການເງິນຢ່າງໜັກ, ໄດ້ຕິດໜີ້ທະນາຄານໃນຫວຽດນາມ ຍ້ອນລາຄາຢາງພາລາຕົກຕ່ຳ. ດັ່ງທ່ານກ່າວຕໍ່ເອເຊຍເສລີໃນມື້ວັນທີ 13 ທັນວານີ້ວ່າ: ຂອງຫວຽດນາມນີ້ມາລົງທຶນຫຼາຍແລ້ວຢູ່ອັດຕະປື, ແຕ່ວ່າໃນປັດຈຸບັນນີ້ຂ້ອນຂ້າງວ່າຂາຍຢາງບໍ່ໄດ້, ເພິ່ນກໍຢາກປ່ຽນທິດ, ອິດທິພົນກໍຊິໝົດໄປຫັ້ນນະ ຄັນວ່າເພິ່ນບໍ່ຟື້ນຕົວຄືນຫັ້ນນະ. ທ່ານກ່າວຕື່ມວ່າ ທີ່ຜ່ານມາບໍລິສັດ ຮອງອານຍາລາຍ ທີ່ມີຊື່ສຽງໃນການລົງທຶນໃນແຂວງອັດຕະປືໃນຫຼາຍໂຄງການ ເປັນຕົ້ນເຮັດໂຮງງານນ້ຳຕານ, ປູກອ້ອຍ, ສຳປະທານເນື້ອທີ່ປູກຢາງພາລາ, ສ້າງໂຮງງານແປຮູບຢາງພາລາ ພ້ອມທັງສ້າງສະໜາມບິນ. ແຕ່ຫວ່າງຫຼັງໆມານີ້ ບໍລິສັດກໍໄດ້ຂາຍໂຮງງານນ້ຳຕານ ແລະ ໃນປັດຈຸບັນກໍປະກາດຂາຍສວນຢາງພາລາໃນເນື້ອທີ່ປະມານ 20,000 ເຮັກຕາ ຢູ່ແຂວງອັດຕະປື, ແຕ່ຍັງບໍ່ມີນັກລົງທຶນລາຍໃດເຂົ້າມາຊື້. ເຖິງຢ່າງໃດກໍຕາມ, ທ່ານວ່າເປັນການຍາກທີ່ບໍລິສັດ ຮອງອານຍາລາຍ ຈະກັບຄືນມາລົງທຶນອີກໃໝ່, ອາດຈະແມ່ນບໍລິສັດໃໝ່ຂອງຫວຽດນາມຈາກນະຄອນໄຊງ່ອນເຂົ້າມາຊື້ ແລະ ສືບຕໍ່ດຳເນີນກິດຈະການໃນແຂວງອັດຕະປືແທນ. ບໍລິສັດ ຮອງອານຍາລາຍ ຍັງໄດ້ລົງທຶນສ້າງສະໜາມບິນທີ່ບ້ານໜອງຄ້າງ ທີ່ແຂວງຫົວພັນນຳອີກ, ຊຶ່ງໃນປັດຈຸບັນກໍໄດ້ຢຸດສະງັກເໝືອນກັນ. ນາຍົກເຕືອນບໍ່ໃຫ້ສ້າງໜີ້ສິນເພີ່ມໃນໂຄງການກໍ່ສ້າງໂຄງລ່າງພື້ນຖານ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ເຕືອນພາກທຸລະກິດກ່ຽວກັບເລື່ອງການນຳເອົາໂຄງການຕ່າງໆມາລໍ້ເພື່ອໃຫ້ລັດຖະບານເປັນໜີ້. ໃນໂອກາດທີ່ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ເຂົ້າຮ່ວມກອງປະຊຸມຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດຄັ້ງທີ 7 ໃນວັນທີ 9 ທັນວາທີ່ຜ່ານມາ, ເຊິ່ງມີຕອນໜຶ່ງທ່ານໄດ້ກ່າວວ່າ ຂໍໃຫ້ພາກທຸລະກິດບໍ່ຕ້ອງເຮັດໃຫ້ລັດຖະບານໃຈອ່ອນ ເພື່ອມາສ້າງໜີ້ໃຫ້ປະເທດ. ທ່ານກ່າວຕື່ມອີກວ່າ ໃນຊຸມປີທີ່ຜ່ານມາມີຫຼາຍໂຄງການໃຫຍ່ໆຂອງການພັດທະນາປະເທດຊາດ, ໂດຍສະເພາະແມ່ນໂຄງການພັດທະນາໂຄງລ່າງພື້ນຖານຂອງປະເທດ ໄດ້ມີມູນຄ່າການລົງທຶນກໍ່ສ້າງທີ່ສູງຫຼາຍ, ເປັນເຫດໃຫ້ລັດຖະບານບໍ່ສາມາດທີ່ຈະຈ່າຍຄືນໃຫ້ບັນດາບໍລິສັດຜູ້ລົງທຶນໄດ້ທັນເວລາ, ເປັນເຫດໃຫ້ລັດຖະບານກໍຄືປະເທດຊາດກາຍເປັນໜີ້ ຫຼື ຕ້ອງໄດ້ມີການທົດແທນດ້ວຍການຫັນທີ່ດິນເປັນທຶນ. ບັນຫາການກໍ່ສ້າງໂຄງລ່າງພື້ນຖານ ແລ້ວເອົາທີ່ດິນໃຊ້ໜີ້ແທນ ເກີດຂຶ້ນຢ່າງແຜ່ຫຼາຍໃນຊຸມປີທີ່ຜ່ານມາ. ຕົວຢ່າງ, ການກໍ່ສ້າງສະໜາມກິລາແຫ່ງຊາດຫຼັກ 16 ເພື່ອຮອງຮັບການແຂ່ງຂັນກິລາຊີເກມສ໌ປີ 2009 ມູນຄ່າ 85 ລ້ານໂດລາ, ໂດຍແມ່ນເງິນກູ້ຢືມຈາກປະເທດຈີນ, ແລ້ວລັດຖະບານຕ້ອງໄດ້ເອົາທີ່ດິນບຶງທາດຫຼວງເນື້ອທີ່ 360 ເຮັກຕາໃຊ້ໜີ້ໃຫ້ຈີນ. ແລະ ການກໍ່ສ້າງບ້ານພັກນັກກິລາຢູ່ມະຫາວິທະຍາໄລແຫ່ງຊາດ ເພື່ອຮອງຮັບການແຂ່ງຂັນກິລາຊີເກມໃນປີ 2009 ມູນຄ່າ 19 ລ້ານໂດລາ ທີ່ລັດຖະບານກູ້ຢືມຈາກບໍລິສັດຮ່ວງແອງຍາລາຍຂອງຫວຽດນາມ ແລ້ວໃຫ້ອະນຸມັດບໍລິສັດດັ່ງກ່າວໄດ້ສຳປະທານການຕັດໄມ້ ແລະ ການສຳປະທານທີ່ດິນເປັນເວລາ 90 ປີ ຢູ່ເມືອງພູວົງ ແຂວງອັດຕະປື. ການກໍ່ສ້າງຖະໜົນ 450 ປີ ຄວາມຍາວປະມານ 20 ກິໂລແມັດ ຊຶ່ງມູນຄ່າປະມານ 80 ລ້ານໂດລາໃນປີ 2011 ເພື່ອຕ້ອນຮັບການສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ ແລ້ວເອົາທີ່ດິນສອງຟາກທາງເບື້ອງລະ 200 ແມັດ ໃຊ້ໜີ້ນັກລົງທຶນແທນ. ຊາວກາໂຕລິກລາວປະມານ 1,000 ປາຍຄົນ ໄດ້ເຂົ້າຮ່ວມພິທີທາງສາສະໜາ ເພື່ອຮັບຮູ້ເອົາຊາວກາໂຕລິກ 17 ຄົນ ຜູ້ທີ່ເສຍຊີວິດຍ້ອນປະຕິບັດພາລະກິດເຜີຍແຜ່ສາສະໜາກາໂຕລິກໃນລາວ ໃຫ້ເປັນທີ່ສັກກາລະບູຊາຂອງຊາວກາໂຕລິກທົ່ວໄປໃນໂບດ Sacred Heart ທີ່ນະຄອນຫຼວງວຽງຈັນ. ທ່ານ ຄາວ ອໍແລນໂດ ເກເວໂດ ອາກບິຊອບຈາກຟີລິບປິນ ເປັນຜູ້ນຳພາໃນພິທີດັ່ງກ່າວ, ໃນນັ້ນຮ່ວມດ້ວຍເຈົ້າໜ້າທີ່ລາວ ຜູ້ທີ່ໃສ່ເຄື່ອງແບບທາງສາສະໜາດັ້ງເດີມ ນັ່ງຢູ່ຕັ່ງແຖວໜ້າ. ນອກຈາກນັ້ນກໍຍັງມີຄາດີໂນອີກສອງອົງ ແລະ ຄຸນພໍ່ຈາກໂບດຕ່າງໆ ບໍ່ວ່າຈະຈາກລາວ ຫຼື ຈາກຕ່າງປະເທດຫຼາຍອົງເຂົ້າຮ່ວມ. ໃນສັດສ່ວນທີ່ກຸ່ມຊາວກາໂຕລິກລາວມີພຽງແຕ່ 1% ຂອງຈຳນວນປະຊາກອນລາວ 7 ລ້ານຄົນ, ການເຂົ້າຮ່ວມພິທີໃນເທື່ອນີ້ຖືວ່າຫຼາຍພໍສົມຄວນ. ພິທີໄດ້ສິ້ນສຸດລົງໃນເວລາຕອນທ່ຽງ ເວລາທ້ອງຖິ່ນ. ອົງສັນຕະປາປາ Pope Francis ກໍໄດ້ສົ່ງຂໍ້ຄວາມຜ່ານໂທລະພາບໃນວັນດັ່ງກ່າວ ທີ່ຖ່າຍທອດໂດຍອາກບິຊອບຟີລິບປິນວ່າ ຊາວກາໂຕລິກຜູ້ທີ່ເສຍຊີວິດ 17 ຄົນ ຍ້ອນປະຕິບັດພາລະກິດເຜີຍແຜ່ສາສະໜາກາໂຕລິກໃນລາວນັ້ນ ເປັນວີລະບຸລຸດຂອງຊາວກາໂຕລິກ ແລະ ກໍລະນີດັ່ງກ່າວຕ້ອງຖືກຈາລຶກໄວ້ໄປຮອດຊາວຄຣິສຕຽນລຸ້ນຕໍ່ໄປໃນລາວ. ຊາວກາໂຕລິກ 17 ຄົນທີ່ເສຍຊີວິດໃນການເຜີຍແຜ່ສາສະໜາໃນລາວນັ້ນ ແມ່ນເກີດຂຶ້ນລະຫວ່າງປີ 1954 ແລະ ປີ 1970 ຍ້ອນນ້ຳມືຂອງກຳລັງທະຫານປະເທດລາວ, ໃນນັ້ນຫົກຄົນເປັນຄົນລາວ, 10 ຄົນເປັນຄຸນພໍ່ຈາກປະເທດຝຣັ່ງເສດ ແລະ ໜຶ່ງຄົນແມ່ນຄຸນພໍ່ຈາກໂບດ Virgin Mary. ທີ່ທ່ານໄດ້ຮັບຟັງຈົບລົງໄປນັ້ນ ແມ່ນຂ່າວປະຈຳວັນພາກໜຶ່ງ ທີ່ວິທະຍຸເອເຊຍເສລີໄດ້ຮວບຮວມມາສະເໜີທ່ານ. ການພົວພັນຮ່ວມມືລະຫວ່າງພັກ ແລະ ລັດ ສປປ ລາວ ກັບ ສສ ຫວຽດນາມ ຂະຫຍາຍຕົວຂຶ້ນຮອບດ້ານ, ແຕ່ຜູ້ສັງເກດການຫຼາຍຄົນເວົ້າວ່າ ຍ້ອນຜົນປະໂຫຍດຂອງຕົນ, ຜູ້ນຳລາວປັດຈຸບັນຕົກເຂົ້າສູ່ວົງໂຄຈອນຂອງຍຸດທະສາດພັກຄອມມິວນິດຫວຽດນາມ ທັງທາງດ້ານການເມືອງ, ເສດຖະກິດສັງຄົມ ເລິກລົງໄປນຳເລື້ອຍໆ. ຈຳປາທອງມີບົດສຳພາດ ທ່ານ ອິນຊີທອງ ໂຄສົກອົງການລາວເສລີ ທີ່ລັດມິນິໂຊຕາ ແລະ ທ່ານ ຖາວອນ ອຳນາດວົງ ຜູ້ຕາງໜ້າພັນທະມິດເພື່ອປະຊາທິປະໄຕໃນລາວ ປະຈຳລັດເວີຈີເນຍ ທີ່ສະຫະລັດອາເມລິກາ ມາສະເໜີທ່ານໃນອັນດັບຕໍ່ໄປ. ການພົວພັນ ແລະ ຮ່ວມມືຮອບດ້ານກັບ ສປປ ລາວ ຂອງຫວຽດນາມ, ຫຼາຍຄົນເວົ້າວ່າ ຜູ້ນຳພັກຄອມມູນິດຫວຽດນາມ ພະຍາຍາມຊຸກຍູ້ໃຫ້ຜູ້ນຳພັກປະຊາຊົນປະຕິວັດລາວ ເພີ່ມການພົວພັນ ແລະ ຮ່ວມມືກັບຫວຽດນາມ ທັງສາຍພັກ, ສາຍລັດ ແລະ ສາຍອົງການຈັດຕັ້ງມະຫາຊົນ ຕະຫຼອດເຖິງປະຊາຊົນທົ່ວໄປ ແລະ ໃຫ້ເພີ່ມການພົວພັນ ແລະ ຮ່ວມມືໃນການພັດທະນາເສດຖະກິດສັງຄົມລະຫວ່າງສອງປະເທດ ທັງທາງກວ້າງ ແລະ ທາງເລິກ ແລະ ວ່າ ເພື່ອຜົນປະໂຫຍດຂອງຕົນ, ຜູ້ນຳລາວປັດຈຸບັນກໍປະຕິບັດຕາມ ແລະ ຕົກເຂົ້າສູ່ວົງໂຄຈອນຂອງຍຸດທະສາດພັກຄອມມູນິດຫວຽດນາມ ທີ່ຫວັງເອົາ ສປປ ລາວ ເປັນເມືອງຂຶ້ນແບບໃໝ່ເທື່ອລະກ້າວ ໂດຍໃຊ້ສົນທິສັນຍາມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ສສ ຫວຽດນາມ ປີ 1977 ແລະ ຕາມຂໍ້ຕົກລົງຂອງກົມການເມືອງສອງພັກ ແລະ ຂໍ້ຕົກລົງອື່ນໆເປັນເຄື່ອງມື, ຊຶ່ງໃນທ້າຍເດືອນພຶສຈິກາທີ່ຫາກໍຜ່ານມານີ້ ທ່ານ ຫງວຽນ ຟູ ຈ່ອງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດກໍໄດ້ມາລາວ ແລະ ມີການລົງນາມໃນສັນຍາຮ່ວມມືເຈັດສະບັບ ທີ່ທາງການລາວບໍ່ເປີດເຜີຍລາຍລະອຽດ, ມີແຕ່ເວົ້າວ່າ ໄດ້ມອບເງິນຈຳນວນ 30 ຕື້ດົງໃຫ້ແຂວງບໍລິຄຳໄຊ ໂດຍແມ່ນທ່ານ ກອງແກ້ວ ໄຊສົງຄາມ ເຈົ້າແຂວງແຂວງດັ່ງກ່າວເປັນຜູ້ຮັບ. ກ່ຽວກັບການພົວພັນລາວ-ຫວຽດນາມ ແລະ ສົນທິສັນຍາມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ຫວຽດນາມ, ທ່ານ ຖາວອນ ອຳນາດວົງ ຜູ້ຕາງໜ້າພັນທະມິດເພື່ອປະຊາທິປະໄຕໃນລາວ ປະຈຳລັດເວີຈີເນຍ ທີ່ສະຫະລັດອາເມລິກາ ໄດ້ໃຫ້ສຳພາດວິທະຍຸເອເຊຍເສລີວ່າ: ຕາມຂ້າພະເຈົ້າໄດ້ສັງເກດ ແລະ ເຂົ້າໃຈວ່າ ສັນຍາປີ 1977 ລະຫວ່າງລາວກັບຫວຽດນາມ ບໍ່ມີຜົນປະໂຫຍດຫຍັງໝົດໃຫ້ແກ່ປະເທດລາວຂອງພວກເຮົາ. ມີແຕ່ພວກພັກລັດຄອມມູນິດນະ ເປັນຜູ້ເວົ້າ ເປັນຜູ້ໃຫ້ຄວາມເຫັນທັງໝົດ ຊິມີຜົນປະໂຫຍດໃຫ້ແກ່ປະເທດຊາດລາວຂອງພວກເຮົາແນວໃດ? ປະເທດລາວຂອງພວກເຮົານີ້ເປັນປະເທດທີ່ນ້ອຍ, ພົນລະເມືອງນ້ອຍ, ແລ້ວກະຊັບພະຍາກອນທຳມະຊາດມີລ້ຳຄ່າຢູ່ປະເທດລາວຂອງພວກເຮົາ. ຫວຽດນາມຄອມມູນິດເປັນປະເທດໃຫຍ່ ມີພົນລະເມືອງຫຼາຍ, ຢາກໃຫ້ພົນລະເມືອງຂອງຫວຽດນາມມາຢູ່ ມາທຳມາຫາກິນຢູ່ໃນປະເທດລາວຂອງພວກເຮົາ ແລະ ຫາວ່າ ໂອ້ຍ ມີຜົນປະໂຫຍດກ້ຳເກິ່ງກັນ, ມີສິດເສລີພາບ, ປະຊາທິປະໄຕເທົ່າທຽມກັນ, ບໍ່ມີໃຜໄດ້ປຽບເສຍປຽບ, ເທົ່າທຽມກັນໝົດ. ອັນນັ້ນແມ່ນນະໂຍບາຍຂອງພວກຄອມມູນິດ ຢາກໃຫ້ເອົາຄົນຫວຽດນາມນະມາທຳມາຫາກິນຢູ່ໃນປະເທດລາວຂອງພວກເຮົາຫັ້ນ. ສະນັ້ນຈຶ່ງວ່າ ອັນນີ້ແມ່ນແຜນການທຳລາຍຊາດຂອງພວກເຮົາ. ສັນຍາມິດຕະພາບລະຫວ່າງລາວແລະຫວຽດນາມນີ້ ແມ່ນສັນຍາທີ່ວ່າໃຫ້ພວກລັດຖະບານຄອມມູນິດນີ້ ໄດ້ມີໜ້າທີ່ສໍ້ລາດບັງຫຼວງ ສ້າງຮັ່ງຄູນມີໃຫ້ແກ່ກຸ່ມຂອງພວກຄອມມູນິດຂາຍຊາດເທົ່ານັ້ນ. ຊິໃຫ້ພໍ່ແມ່ພີ່ນ້ອງລາວໃນທົ່ວປະເທດນີ້ ມີຢູ່ມີກິນ ມີສິດເສລີພາບປະຊາທິປະໄຕ, ອັນນັ້ນມັນເປັນການຫຼອກລວງພໍ່ແມ່ປະຊາຊົນລາວຊື່ ໆ. ສົນທິສັນຍາທີ່ວ່າຜູ້ນຳສອງປະເທດນີ້ເຊັນກັນຫັ້ນ ມັນມີຄວາມສະເໝີພາບກັນບໍ່? ມີຜົນປະໂຫຍດເທົ່າທຽມກັນບໍ່ ລະຫວ່າງສອງຝ່າຍ ລະຫວ່າງສອງປະເທດ? ມັນບໍ່ມີຄວາມສະເໝີພາບກັນໝົດ, ມີແຕ່ໂຄສະນາຂົນຂວາຍວ່າປະເທດຂອງພວກເຮົານີ້ເປັນປະເທດອ້າຍນ້ອງກັນ ຊ່ວຍເຫຼືອເຊິ່ງກັນແລະກັນ. ອັນນັ້ນມັນເປັນຄຳໂຄສະນາຂອງພວກຄອມມູນິດຮາໂນ້ຍຊື່ໆ ຕາມຂ້າພະເຈົ້າເຫັນຫັ້ນນະ. ແລະທ່ານ ອິນຊີທອງ ໂຄສົກອົງການລາວເສລີ ທີ່ລັດມິນເນໂຊຕາ ກໍເວົ້າເຖິງການພົວພັນ ແລະການຮ່ວມມືລາວ-ຫວຽດນາມ ຊຶ່ງທ່ານໃຫ້ສຳພາດວິທະຍຸເອເຊຍເສລີວ່າ: ເລື່ອງການພົວພັນລະຫວ່າງລາວ ແລະຫວຽດນາມ ຫວ່າງຫຼັງໆມານີ້ ລະແມ່ນປາກົດວ່າທາງຫວຽດນາມນີ້ໄດ້ເນັ້ນໜັກເຂົ້າໄປເລື້ອຍໆ ກົດດັນໃຫ້ຄະນະປະເທດລາວ ຫຼືວ່າພັກ ແລະ ລັດຂອງ ສປປ ລາວ ນີ້ ປະຕິບັດຕາມສັນຍາຮອບດ້ານ. ອັນນັ້ນລະແມ່ນຫຼັກໃຫຍ່. ແຕ່ລະປີນີ້ຫວຽດນາມຈະພະຍາຍາມມາເນັ້ນໜັກເພື່ອໃຫ້ຄະນະປະເທດລາວນີ້ປະຕິບັດຕາມຂໍ້ສັນຍາດັ່ງກ່າວນັ້ນ. ເຫັນວ່າປັດຈຸບັນນີ້ຫວຽດນາມນີ້ກຳລັງພະຍາຍາມຢາກໃຫ້ຄະນະປະເທດລາວນີ້ປະຕິບັດຕາມກົດລະບຽບ ຫຼືວ່າການປົກຄອງຂອງຫວຽດນາມນັ້ນ ເພື່ອນຳໃຊ້ຊັບພະຍາກອນບໍ ຫຼືວ່າເພື່ອນຳໃຊ້ສິ່ງໃດທີ່ວ່າມັນຈະເປັນຜົນປະໂຫຍດຕໍ່ປະເທດຫວຽດນາມນັ້ນ. ຫວຽດນາມນັ້ນຈະພະຍາຍາມເຮັດທຸກສິ່ງທຸກຢ່າງເພື່ອໃຫ້ຄະນະປະເທດລາວນີ້ ເວົ້າງ່າຍໆວ່າຮັບໃຊ້ຫວຽດນາມນັ້ນໂດຍທາງກົງ ແລະທາງອ້ອມ. ທ່ານເຫັນວ່າການພົວພັນ ຫຼືວ່າການຮ່ວມມືທາງດ້ານເສດຖະກິດການຄ້າ ລະຫວ່າງ ສປປ ລາວ ແລະຫວຽດນາມນີ້ ມີຄວາມສະເໝີພາບກັນບໍ່? ມີຜົນປະໂຫຍດເທົ່າທຽມກັນບໍ່? ທາງເສດຖະກິດການຄ້າລະຫວ່າງລາວ ແລະຫວຽດນາມນີ້ແມ່ນບໍ່ສະເໝີພາບກັນຈັກເທື່ອ. ກໍເນື່ອງຈາກວ່າລາວເຮົານີ້ ເວົ້າງ່າຍໆວ່າມັນບໍ່ມີເສດຖະກິດຫຍັງ. ຄັນຊິເວົ້າຢ່າງໜຶ່ງວ່າຊິໄດ້ນຳຫວຽດນາມເປັນຜົນປະໂຫຍດຕໍ່ປະຊາຊົນລາວຫັ້ນ ມີແຕ່ຫວຽດນາມຫັ້ນຈະໄດ້ຜົນປະໂຫຍດຢ່າງຫຼວງຫຼາຍໃນທາງການຄ້າຈາກລາວນີ້. ດັ່ງທີ່ເຮົາເຫັນຜ່ານມານັ້ນ ກໍແມ່ນມາຂົນເອົາຊັບພະຍາກອນຂອງຊາດ ກໍເປັນໄມ້ບໍ ເປັນເຄື່ອງປູກຂອງຝັງຕ່າງໆ ທີ່ວ່າອຸດົມສົມບູນ. ແຕ່ສະເພາະລາວຫັ້ນ ລະກະແມ່ນຫຼຸບທຶນຢູ່ຕະຫຼອດ. ອັນນີ້ຈຶ່ງວ່າຈະໃຫ້ມັນສະເໝີພາບຫັ້ນ ມັນຈະບໍ່ສະເໝີພາບຈັກເທື່ອ. ດຽວນີ້ລະແມ່ນມີແຕ່ຫຼຸບທຶນຢູ່ເລື້ອຍໆ. ອັນນີ້ເຮັດໃຫ້ປະຊາຊົນລາວນີ້ທຸກຍາກຂຶ້ນໄປນັບມື້ນັ້ນ. ທາງດ້ານການຄ້າ ຫຼືວ່າເລື່ອງເສດຖະກິດລະຫວ່າງລາວ ແລະ ຫວຽດນາມນີ້ ແມ່ນລາວເຮົານີ້ຕົກຢູ່ໃນສະພາບຄັບຂັນທີ່ສຸດ, ໂດຍສະເພາະກໍແມ່ນປະຊາຊົນລາວທົ່ວປະເທດ. ພັກ ແລະ ລັດຫັ້ນບໍ່ເວົ້າແລ້ວ ເພາະວ່າເພິ່ນມີອຳນາດແລ້ວ. ໄດ້ຫຼືບໍ່ໄດ້ເພິ່ນກໍໄດ້ຢູ່ແລ້ວ ເພາະວ່າຮ່ວມຫົວກັບການປົກຄອງຂອງຫວຽດນາມຢູ່ ເຫັນບໍ່? ແຕ່ວ່າປະຊາຊົນລາວນີ້ລະແມ່ນຕົກເປັນຜູ້ຮັບເຄາະຢູ່ເລື້ອຍໆ. ເວົ້າເຖິງເລື່ອງຊາຍແດນລະຫວ່າງສອງປະເທດນີ້ເດ ທ່ານເຫັນວ່າເປັນແນວໃດ? ຊາຍແດນລະຫວ່າງລາວ ແລະ ຫວຽດນາມນີ້ ຫຼັງຈາກປີ 1975 ມານີ້ ປາກົດວ່າລາວເຮົານີ້ໄດ້ເສຍເນື້ອທີ່ດິນໃຫ້ຫວຽດນາມນັ້ນຫຼາຍກິໂລແມັດ. ຫຼັງຈາກສົງຄາມຫວຽດນາມແລ້ວ ເຂົາຖືວ່າແຜ່ນດິນລາວທີ່ໂຮຈິມິນມານຳໃຊ້ຢູ່ໃນເວລາທີ່ຕໍ່ສູ້ລະຫວ່າງຫວຽດນາມເໜືອ ແລະ ຫວຽດນາມໃຕ້ນະ ກັບສະຫະລັດອາເມລິກາ ແຜ່ນດິນລາວຕອນນັ້ນຫັ້ນ ເຂົາຖືວ່າເປັນຂອງເຂົາເຈົ້າເດ້. ເພາະວ່າອັນນັ້ນມັນເປັນທາງຜ່ານທີ່ເຂົາເຈົ້າໄດ້ໃຊ້ ຄັນໃນເມື່ອໄດ້ໃຊ້ແລ້ວ ຊະນະສົງຄາມແລ້ວ ເຂົາກໍຍຶດເອົາເລີຍ. ແລ້ວນອກຈາກນັ້ນ ອຳນາດການປົກຄອງກໍແມ່ນຖືກເຊື່ອມໄປ ເວົ້າງ່າຍໆວ່າຫວຽດນາມນັ້ນປົກຄອງລາວເຮົາທາງກົງ ແລະ ທາງອ້ອມ. ອັນນີ້ແຫຼະແມ່ນເສຍຫາຍຫຼາຍທີ່ສຸດໃນລະບອບການປົກຄອງຂອງ ສປປ ລາວ ຫຼື ພັກ ແລະ ລັດ ເປັນຜູ້ຄອບງຳປະເທດຊາດນີ້. ເວົ້າງ່າຍໆ ໃນນາມສ່ວນຕົວ ແລ້ວກະໃນນາມຕາງໜ້າຂອງ Free Lao Campaign ນີ້ ແມ່ນບໍ່ເຫັນພ້ອມນຳການປົກຄອງຂອງລະບອບຜະເດັດການພັກ ແລະ ລັດ ສປປ ລາວ ຄູ່ມື້ນີ້. ທ່ານພໍຍົກຕົວຢ່າງບາງຕອນໄດ້ແດ່ບໍ່ເນາະ ທີ່ທ່ານເວົ້າວ່າຫວຽດນາມຍຶດເຂົ້າມາໃນດິນລາວຫັ້ນ? ບາງຕອນນີ້ຫວຽດນາມນີ້ເຂົ້າມາຍຶດເອົາດິນລາວເຮົານີ້ ໂດຍສະເພາະກໍແມ່ນຢູ່ແຂວງສະຫວັນນະເຂດ ເປັນແຂວງທີ່ວ່າຂ້າພະເຈົ້າມາຈາກ ວ່າຈັ່ງຊັ້ນຊະ. ແລ້ວປະຊາຊົນລາວເຮົາຢູ່ເຂດທີ່ແຕ່ກ່ອນຫັ້ນຢູ່ໃກ້ຊາຍແດນນັ້ນ ດຽວນີ້ກໍໄດ້ລາຍງານມາໃຫ້ພວກເຮົາຮູ້ຈັກວ່າ ປະຊາຊົນແກວຫັ້ນມີຫຼາຍໝູ່ບ້ານໄດ້ເຂົ້າມາຕັ້ງຖິ່ນຖານຢູ່ແຫ່ງນັ້ນ. ອັນນັ້ນມັນກໍໃນທາງກົງ ແລະ ທາງອ້ອມ ມັນກໍເປັນດິນແກວ. ແລ້ວພັກ ແລະ ລັດປັດຈຸບັນນີ້ກໍບໍ່ໄດ້ສົນໃຈນຳ ຊິໄປທ້ວງວ່າ ໂອ້ ອັນນີ້ມັນເປັນດິນລາວເດີ ຄົນລາວຕ້ອງໄດ້ມາຢູ່. ອັນນັ້ນກໍແມ່ນເປັນຕົວຢ່າງໜຶ່ງທີ່ວ່າຂ້າພະເຈົ້າຢາກເວົ້າອອກມານີ້. ຄິດວ່າມັນບໍ່ເປັນພຽງແຕ່ແຫຼ່ງໜຶ່ງເທົ່ານັ້ນ, ອາດມີຫຼາຍຈຸດທີ່ວ່າປະຊາຊົນຫວຽດນາມ ຫຼືວ່າແກວນີ້ເຂົ້າມາປຸກບ້ານປຸກເຮືອນທຳມາຫາກິນຢູ່ໃນຫັ້ນ ແລ້ວຕໍ່ໄປອີກຫຼາຍປີນີ້ມັນກໍເປັນຂອງເຂົາໄປເລີຍ. ແລ້ວຄະນະການປົກຄອງຂອງພັກ ແລະ ລັດນີ້ບໍ່ຮູ້ບໍ່ເຂົ້າໃຈ, ເຖິງຈະຮູ້ຢູ່ກໍບໍ່ສາມາດຊິທັກທ້ວງໄດ້ ເພາະວ່າໂຕເອງນັ້ນ ເວົ້າງ່າຍໆວ່າໄດ້ເສຍຄວາມເປັນເອກະລາດ ຫຼືວ່າເສຍອະທິປະໄຕຂອງຊາດແລ້ວ. ເວົ້າເຖິງການຮ່ວມມືລະຫວ່າງສອງປະເທດນີ້ ດ້ານພະລັງງານ, ລັດຖະບານຫວຽດນາມ ແລະ ລາວ ຈະວາງທໍ່ສອງທໍ່ທີ່ຈະສົ່ງນ້ຳມັນຈາກຫວຽດນາມມາລາວ ຍາວປະມານ 300 ກິໂລແມັດ ເພື່ອລຳລຽງນ້ຳມັນຈາກທ່າເຮືອຊາຍຝັ່ງທະເລຮອນຫຼາ ແຂວງກວາງບິນ ເຂົ້າມາແຂວງຄຳມ່ວນຂອງລາວ ແລະ ຈະສ້າງສາງເກັບນ້ຳມັນທີ່ບັນຈຸໄດ້ 100,000 ຫາ 200,000 ແມັດກ້ອນ ຢູ່ເມືອງຍົມມະລາດ ທີ່ຕິດກັບແຂວງກວາງບິນ. ໂຄງການນີ້ມີມູນຄ່າ 500 ລ້ານໂດລາສະຫະລັດ. ປັດຈຸບັນຍັງສຶກສາຄວາມເປັນໄປໄດ້ຢູ່ ຊຶ່ງຄາດວ່າຈະສະເໜີຕໍ່ລັດຖະບານລາວພາຍໃນທ້າຍປີນີ້. ດ້ານຄົມມະນາຄົມ, ສອງປະເທດມີບົດບັນທຶກກ່ຽວກັບຍຸດທະສາດການຮ່ວມມືດ້ານຄົມມະນາຄົມຂົນສົ່ງ ແຕ່ປີ 2016 ຫາປີ 2025 ໄດ້ປຶກສາຫາລືເລື່ອງການລົງທຶນກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ແລວທາງດ່ວນເຊື່ອມຕໍ່ວຽງຈັນ-ປາກຊັນ-ນ້ຳອ່ອນ-ແທ່ງທຸຍ-ຮ່າໂນ້ຍ ແລະ ໂຄງການກໍ່ສ້າງເສັ້ນທາງສາຍອື່ນໆອີກຫຼາຍສາຍ. ນອກຈາກນັ້ນກໍໄດ້ຕົກລົງເພີ່ມການຮ່ວມມືໃນການຮັກສາຄວາມໝັ້ນຄົງແຫ່ງຊາດ ແລະ ປ້ອງກັນປະເທດ ແລະ ການແກ້ໄຂການແຕ່ງດອງຜິດກົດໝາຍ ແລະ ໃຫ້ພົນລະເມືອງຂອງຕົນຕັ້ງຖິ່ນຖານໄດ້ຕາມຊາຍແດນລະຫວ່າງກັນ. ໄດ້ໃຫ້ຄຳໝັ້ນທີ່ຈະເພີ່ມການຕໍ່ສູ້ຮ່ວມກັນຕ້ານອາຊະຍາກຳຂ້າມຊາຍແດນ, ໂດຍສະເພາະການຄ້າຜິດກົດໝາຍ, ຮວມທັງການຄ້າຢາເສບຕິດ, ໄປເຖິງການຊອກຄົ້ນຫາທະຫານ ແລະ ຜູ້ຊ່ຽວຊານຫວຽດນາມທີ່ຫາຍສາບສູນໄປໃນລະຫວ່າງສົງຄາມຫວຽດນາມຢູ່ລາວ. ດ້ານການສຶກສາ, ແຕ່ປີ 2011 ຫາປີ 2016 ມີນັກສຶກສາລາວ 13,300 ປາຍຄົນໄປຮຽນຢູ່ຫວຽດນາມ ແລະ ໃນສົກການສຶກສາປີ 2016-2017 ນີ້ ມີ 1,749 ຄົນ. ຫວຽດນາມຊ່ວຍສ້າງສະຖານີວິທະຍຸໂທລະທັດແຂວງອຸດົມໄຊ ແລະ ສ້າງສະຖານີສົ່ງຕໍ່ສັນຍານກະຈາຍສຽງວິທະຍຸໂທລະທັດສີ່ເຂດຂອງລາວ ຢູ່ແຂວງອຸດົມໄຊ, ຫຼວງພະບາງ, ສະຫວັນນະເຂດ ແລະ ແຂວງຈຳປາສັກ. ແລະ ການຄ້າສອງຝ່າຍກໍມີເຖິງ 1 ຕື້ໂດລາຕໍ່ປີ. ເລື່ອງການລົງທຶນຢູ່ລາວ, ຫວຽດນາມກໍລົງທຶນຫຼາຍ. ມາເຖິງປີ 2015 ຫວຽດນາມລົງທຶນຢູ່ລາວທັງໝົດ 6 ຕື້ 300 ລ້ານໂດລາສະຫະລັດ, ທັງການສ້າງເຂື່ອນໄຟຟ້າ, ການຂຸດຄົ້ນບໍ່ແຮ່, ສ້າງເຂດເສດຖະກິດ ແລະ ປູກພືດອຸດສາຫະກຳ ແລະ ອື່ນໆອີກຫຼາຍຢ່າງ. ເວົ້າສະເພາະເລື່ອງການລົງທຶນປູກພືດອຸດສາຫະກຳ ກໍມີມູນຄ່າເຖິງ 1 ຕື້ 200 ລ້ານໂດລາສະຫະລັດ ທີ່ສ້າງຜົນກະທົບອັນບໍ່ດີຕໍ່ສິ່ງແວດລ້ອມ ແລະ ປະຊາຊົນລາວເປັນຈຳນວນບໍ່ໜ້ອຍ. ຜູ້ນຳສອງປະເທດໄດ້ຕົກລົງເພີ່ມທະວີການລະດົມເລື່ອງການພົວພັນພິເສດລາວ-ຫວຽດນາມໃນທຸກຊັ້ນຄົນສາຂາອາຊີບ, ໂດຍສະເພາະໃນລຸ້ນຄົນໄວໜຸ່ມ, ຊຶ່ງຫຼາຍຄົນເວົ້າວ່າ ຮວມທັງການສັ່ງສອນອົບຮົມຊາວລາວໃຫ້ໄປຂຶ້ນກັບຫວຽດນາມ, ດັ່ງທີ່ໄດ້ສະທ້ອນອອກມາໃນຄຳເຫັນຂອງສະມາຊິກສະພາແຫ່ງຊາດແຂວງຫົວພັນ ຢູ່ໃນກອງປະຊຸມສະພາທີ່ຫາກໍຜ່ານມານີ້ວ່າ ບ້ານລາວຫົງເປັນບ້ານທຳອິດຂອງປະທານໄກສອນທີ່ກ້າວຂາເຂົ້າມາສ້າງພື້ນຖານການປະຕິວັດ. ການພັດທະນາເລີ່ມມີໜໍ່ແໜງເທົ່ານັ້ນ. ເສັ້ນທາງຈາກບ້ານລາວຫົງໄປເຖິງຖ້ຳແມ່ 20 ກວ່າກິໂລແມັດ ໃຊ້ເວລາເກືອບ 2 ຊົ່ວໂມງ. ປະຊາຊົນເຂດດັ່ງກ່າວກໍໄດ້ນຳສະເໜີຜ່ານພວກຂ້າພະເຈົ້າວ່າ ຄັນຫາກພັກລັດພວກເຮົາຍັງຢູ່ພາວະການເດີມຄືປັດຈຸບັນນີ້ ພວກເຮົາຂໍຄືນທາງຫວຽດນາມໄດ້ບໍ່? ຖານະທີ່ເປັນລະບົບການເມືອງອັນດຽວກັນ. ອັນນີ້ເປັນຄວາມຄິດເຫັນຂອງປະຊາຊົນ. ຢາກໃຫ້ພາກລັດພວກເຮົານີ້ເບິ່ງບັນຫານີ້ເປັນບັນຫາທີໜຶ່ງ. ທັງໝົດທີ່ວ່ານັ້ນ ຫຼາຍຄົນເວົ້າວ່າ ເປັນການເຄື່ອນໄຫວຂອງຫວຽດນາມ ໃນການທີ່ຈະເຮັດໃຫ້ຍຸດທະສາດຂອງຕົນທີ່ມີຕໍ່ ສປປ ລາວ ປະສົບຜົນສຳເລັດ, ໂດຍໃຊ້ສົນທິສັນຍາມິດຕະພາບ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ສສ ຫວຽດນາມ ປີ 1997 ເປັນເຄື່ອງມື ແລະ ໃນປັດຈຸບັນ ທາງຝ່າຍລາວກໍປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວຕື່ມອີກ ທີ່ກຳນົດເອົາໄວ້ວ່າ ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານກັບຫວຽດນາມໃຫ້ເຂົ້າສູ່ລວງເລິກ. ທີ່ທ່ານກຳລັງຮັບຟັງຢູ່ໃນເວລານີ້ ແມ່ນວິທະຍຸເອເຊຍເສລີພາກພາສາລາວ ກະຈາຍສຽງທຸກໆວັນ ຈາກນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ. ອັນດັບຕໍ່ໄປ ເຊີນທ່ານຮັບຟັງຂ່າວປະຈຳວັນພາກ 2 ຈັດສະເໜີທ່ານໂດຍ ອຸ່ນແກ້ວ ແລະ ຊິດນີ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເປັນການລາຍງານຂ່າວພາກທີ 2 ເຊິ່ງມີຫົວຂໍ້ຂ່າວດັ່ງຕໍ່ໄປນີ້. ອັດຕາການເສຍຊີວິດຂອງແມ່ ແລະ ເດັກນ້ອຍຍັງມີສູງກວ່າເກົ່າ. ໂຄງການເຂື່ອນປາກແບງຍັງລໍຖ້າຄວາມເຫັນ ແລະ ການທົບທວນຈາກຄະນະກຳມາທິການແມ່ນ້ຳຂອງຢູ່. ທາງການເກົາຫຼີໃຕ້, ອັດຕາການເສຍຊີວິດຂອງແມ່ ແລະ ເດັກນ້ອຍຍັງມີສູງ. ຢູ່ປະເທດລາວມີເດັກນ້ອຍເກີດໃໝ່ສະເລ່ຍແລ້ວ 40 ຄົນຕໍ່ມື້, ໃນນັ້ນ 5 ຄົນໃນຈຳນວນ 40 ຄົນນັ້ນເສຍຊີວິດ ຍ້ອນວ່າແມ່ ແລະ ເດັກນ້ອຍບໍ່ສາມາດເຂົ້າເຖິງການບໍລິການທາງດ້ານສາທາລະນະສຸກ, ອີງຕາມການລາຍງານຂອງໜັງສືພິມວຽງຈັນທາມສ໌ຂອງລາວ. ບັນຫາການເສຍຊີວິດຂອງແມ່ ແລະ ເດັກນ້ອຍ ໄດ້ເປັນປະເດັນຫຼັກໃນການປະຊຸມທາງວິຊາການຢູ່ອົງການອະນາໄມໂລກ ແລະ ທີ່ປະຊຸມໄດ້ມີການຍົກເອົາແນວທາງຂຶ້ນມາເພື່ອປຶກສາຫາລື ເພື່ອຫຼຸດຜ່ອນອັດຕາການເສຍຊີວິດຂອງແມ່ ແລະ ເດັກນ້ອຍ. ອີງຕາມຕົວເລກທີ່ສຳຫຼວດໃນປີ 2016, ອັດຕາການຕາຍຂອງເດັກນ້ອຍ ແລະ ແມ່ຍິງ, ເຊິ່ງໃນເດັກນ້ອຍ 1,000 ຄົນຈະມີເສຍຊີວິດ 86 ຄົນ ແລະ ອັດຕາການຕາຍຂອງແມ່ຍິງແມ່ນ ໃນຈຳນວນແມ່ຍິງ 100,000 ຄົນທີ່ເກີດລູກ ຈະເສຍຊີວິດ 200 ຄົນ. ຍ້ອນວ່າອັດຕາການເສຍຊີວິດຂອງແມ່ໃນເວລາທີ່ເກີດລູກແມ່ນສູງ, ມີຄວາມຈຳເປັນຢ່າງຍິ່ງທີ່ແມ່ຍິງຖືພາຈະຕ້ອງໄປກວດທ້ອງຢ່າງໜ້ອຍສີ່ຄັ້ງກ່ອນທີ່ຈະເກີດລູກ ແລະ ລວມທັງໃຫ້ມີການສະໜັບສະໜູນເຂົາເຈົ້າໃຫ້ພາກັນໄປເກີດລູກຢູ່ໂຮງໝໍ ເພື່ອໃຫ້ແມ່ ແລະ ເດັກນ້ອຍມີຄວາມປອດໄພ. ອີງຕາມຂໍ້ມູນຈາກກະຊວງສາທາລະນະສຸກພົບວ່າ ມີຫຼາຍປັດໄຈທີ່ເຮັດໃຫ້ແມ່ ແລະ ເດັກນ້ອຍເສຍຊີວິດ. ການກວດທ້ອງບໍ່ເປັນປົກກະຕິກໍເປັນສາເຫດໜຶ່ງ ແລະ ອີກສາເຫດໜຶ່ງແມ່ນແມ່ ແລະ ເດັກເສຍຊີວິດໃນແຕ່ລະປີ. ອີກສາເຫດໜຶ່ງກໍຄື ເຈົ້າໜ້າທີ່ສາທາລະນະສຸກຢູ່ທ້ອງຖິ່ນຍັງບໍ່ທັນມີຄວາມຮູ້ພຽງພໍກ່ຽວກັບບັນຫາສຸຂະພາບຈະເລີນພັນທີ່ມັນກ່ຽວຂ້ອງກັບໄວໜຸ່ມ. ບໍລິສັດຜູ້ສ້າງເຂື່ອນໄຟຟ້າປາກແບງ ຍັງລໍຖ້າການທົບທວນ ແລະ ຄຳຕອບຈາກປະເທດສະມາຊິກຄະນະກຳມະການແມ່ນ້ຳຂອງຢູ່, ຮ່ວມດ້ວຍຄູ່ຮ່ວມພັດທະນາ, ອີງຕາມຄຳເວົ້າຂອງເຈົ້າໜ້າທີ່ບໍລິສັດຕໍ່ໜັງສືພິມວຽງຈັນທາມ. ທ່ານ ແດງໂບ ຜູ້ຈັດການທົ່ວໄປຂອງບໍລິສັດໄຟຟ້າຕາຖັງປາກແບງ ທີ່ມີສູນກາງຢູ່ນະຄອນຫຼວງວຽງຈັນ ເວົ້າວ່າ ທາງບໍລິສັດຈະໄດ້ອອກແບບໂຄງການເຂື່ອນໄຟຟ້າປາກແບງໃຫ້ເປັນເຂື່ອນທີ່ທັນສະໄໝ, ມີມາດຕະຖານສາກົນສູງທາງດ້ານເຕັກນິກ ແລະ ສົ່ງຜົນກະທົບຕໍ່ສິ່ງແວດລ້ອມໜ້ອຍ. ທ່ານວ່າ ພວກທ່ານເຂົ້າໃຈເຖິງຄວາມກັງວົນຂອງປະເທດເພື່ອນບ້ານ ແລະ ຄວາມສົນໃຈໃນການທົບທວນການອອກແບບ ແລະ ວ່າທາງບໍລິສັດຈະເຮັດວຽກຢ່າງໃກ້ຊິດກັບລັດຖະບານລາວໃນບັນຫາດັ່ງກ່າວ. ທ່ານແດງຍັງສະແດງຄວາມດີໃຈຕໍ່ການກວດກາຂອງທີມງານຈາກກະຊວງພະລັງງານ ແລະ ບໍ່ແຮ່ຂອງລາວ ຮ່ວມດ້ວຍເຈົ້າໜ້າທີ່ພະລັງງານທ້ອງຖິ່ນໃນແຂວງທີ່ຈະສ້າງເຂື່ອນ. ເຂື່ອນປາກແບງຈະສ້າງຫ່າງຈາກຂົວຂ້າມແມ່ນ້ຳຂອງທີ່ເມືອງປາກແບງປະມານ 7 ກິໂລແມັດຂ້າງເທິງ, ຊຶ່ງຂົວດັ່ງກ່າວແມ່ນໃຊ້ຂ້າມນ້ຳຂອງລະຫວ່າງແຂວງອຸດົມໄຊ ແລະ ແຂວງໄຊຍະບູລີ. ໃນປັດຈຸບັນ ກະຊວງພະລັງງານ ແລະ ບໍ່ແຮ່ ສປປ ລາວ ໄດ້ສົ່ງຂໍ້ສະເໜີກ່ຽວກັບການສ້າງເຂື່ອນປາກແບງໄປໃຫ້ຄະນະກຳມະການແມ່ນ້ຳຂອງ ເພື່ອການທົບທວນ ແລະ ຄວາມເຫັນແລ້ວ. ທາງການເກົາຫຼີໃຕ້ຂ້າໄກ່ເພື່ອຄວບຄຸມການລະບາດໄຂ້ຫວັດນົກ. ສຳນັກຂ່າວ AFP ໄດ້ລາຍງານວ່າ ເຈົ້າໜ້າທີ່ທາງການເກົາຫຼີໃຕ້ໄດ້ອອກມາດຕະການໃຫ້ມີການຂ້າໄກ່ ແລະ ເປັດ ເພື່ອຄວບຄຸມການແຜ່ລະບາດໄຂ້ຫວັດນົກທີ່ກຳລັງລະບາດຢູ່ໃນຕອນນີ້. ມາດຕະການດັ່ງກ່າວແມ່ນມີຂຶ້ນນັບແຕ່ທາງການໄດ້ກວດພົບເຊື້ອໄຂ້ຫວັດນົກຊະນິດ H5N6 ກໍລະນີທຳອິດໃນກາງເດືອນພຶສຈິກາທີ່ຜ່ານມາ ແລະ ພົບເພີ່ມອີກ 40 ກໍລະນີ ກ່ອນທີ່ຈະມີຄຳສັ່ງຂ້າໄກ່ ແລະ ປິດເປັດຈຳນວນ 10 ລ້ານໂຕໃນທົ່ວປະເທດ. ນອກຈາກນີ້ ທາງການຍັງປະກາດແຈ້ງການອີກວ່າ ຈະມີການຂ້າເປັດ ແລະ ໄກ່ປະມານ 2 ລ້ານໂຕເພີ່ມເຕີມ ເພື່ອຄວບຄຸມການແຜ່ລະບາດ ແລະ ມີຄຳສັ່ງໃຫ້ມີການຈຳກັດກຳມະກອນທີ່ເຮັດວຽກຢູ່ຟາມລ້ຽງສັດປີກ ບໍ່ໃຫ້ມີການເຄື່ອນຍ້າຍໃນ 48 ຊົ່ວໂມງ. ຫຼັງຈາກເຫດແຜ່ນດິນໄຫວຖະຫຼົ່ມແຂວງອາເຈ ພາກຕາເວັນຕົກຂອງອິນໂດເນເຊຍ ເຮັດໃຫ້ປະຊາຊົນບໍ່ມີບ່ອນຢູ່ອາໄສເຖິງ 84,000 ຄົນແລ້ວ, ຊຶ່ງໃນເວລານີ້ເຈົ້າໜ້າທີ່ກູ້ໄພກໍໄດ້ເລັ່ງລັດໃນການຊອກຫາຜູ້ທີ່ໄດ້ຮັບເຄາະຮ້າຍທີ່ຍັງມີຊີວິດຢູ່, ອີງຕາມຄຳເວົ້າຂອງເຈົ້າໜ້າທີ່ອິນໂດເນເຊຍໃນມື້ວັນອັງຄານ. ເຫດແຜ່ນດິນໄຫວຂະໜາດ 6.5 ເຣັກເຕີ ທີ່ແຂວງອາເຈ ຫວ່າງອາທິດທີ່ຜ່ານມາ ເຮັດໃຫ້ຄົນເສຍຊີວິດປະມານ 100 ປາຍຄົນ ແລະ ໄດ້ຮັບບາດເຈັບຫຼາຍຮ້ອຍຄົນ, ຊຶ່ງແຂວງດັ່ງກ່າວໃນປີ 2004 ໄດ້ຮັບຜົນກະທົບຈາກເຫດຊູນາມິລາຍໃຫຍ່ຈາກມະຫາສະໝຸດປາຊີຟິກ, ປະຊາຊົນຕາຍປະມານແສນປາຍຄົນ. ບ້ານເຮືອນຫຼາຍພັນຫຼັງ, ຕຶກອາຄານ ແລະ ສະຖານທີ່ທຸລະກິດ ຮ່ວມດ້ວຍໂບດມຸສລິມຫຼາຍຫຼັງຖືກທຳລາຍ ຍ້ອນເຫດແຜ່ນດິນໄຫວຄັ້ງນີ້ ທີ່ເກີດຂຶ້ນໃນຕອນເຊົ້າມືດ ໃນຊ່ວງທີ່ຊາວມຸສລິມສ່ວນໃຫຍ່ຈະໄຫວ້ພະສວດມົນໃນໂບດ. ໂຮງພະຍາບານ ແລະ ສະຖານທີ່ປິ່ນປົວຜູ້ທີ່ໄດ້ຮັບເຄາະຮ້າຍຊົ່ວຄາວໃນສະໜາມຖ້ວມລົ້ນໄປດ້ວຍຜູ້ຄົນທີ່ໄດ້ຮັບບາດເຈັບ ແລະ ບ່ອນລີ້ໄພຊົ່ວຄາວທີ່ທາງການສ້າງໃຫ້ກໍເຕັມໄປດ້ວຍຜູ້ຄົນທີ່ສິ້ນເນື້ອປະດາຕົວ. ປະຊາຊົນຫຼາຍຄົນຜູ້ທີ່ລອດຊີວິດມາໄດ້ຍັງຢ້ານກົວກ່ຽວກັບການກັບມາຄືນໃໝ່ຂອງການສັ່ນສະເທືອນ ຫຼັງຈາກເຫດແຜ່ນດິນໄຫວ ແລະ ຫຼາຍຄົນກໍບໍ່ກ້າຈະເຂົ້າໄປໃກ້ຕຶກອາຄານທີ່ເພພັງ. ທີ່ທ່ານກຳລັງຮັບຟັງຢູ່ໃນເວລານີ້ ແມ່ນວິທະຍຸເອເຊຍເສລີພາກພາສາລາວ. ເຊີນທ່ານຮັບຟັງຂ່າວປະຈຳວັນຂອງພວກເຮົາຕໍ່. ທາງການຈີນສະເໜີຂາຍອາວຸດໃຫ້ທາງການຟີລິບປິນໃນການເຮັດສົງຄາມກັບຢາເສບຕິດ. ສຳນັກຂ່າວ AFP ລາຍງານວ່າ ທາງການຈີນກຽມພ້ອມທີ່ຈະມອບອາວຸດໃຫ້ຟີລິບປິນ ເພື່ອຊ່ວຍປະທານາທິບໍດີດູເຕີເຕຂອງຟີລິບປິນເຮັດສົງຄາມຕ້ານຢາເສບຕິດ, ເຊິ່ງໄດ້ຂ້າຊີວິດຜູ້ຄົນໄປແລ້ວ 5,000 ຄົນ. ທາງການຈີນໄດ້ປະກາດສະໜັບສະໜູນການເຮັດສົງຄາມຕ້ານຢາເສບຕິດຂອງຟີລິບປິນ ເຖິງວ່າມາດຕະການດັ່ງກ່າວຈະຖືກຄັດຄ້ານຈາກອົງການສະຫະປະຊາຊາດ ແລະ ກຸ່ມສິດທິມະນຸດ, ໂດຍສະເພາະການວິສາມັນຄາດຕະກຳຜູ້ທີ່ຖືກສົງໄສວ່າພົວພັນເລື່ອງການຄ້າຢາເສບຕິດ. ລັດຖະບານຈີນ ແລະ ລັດຖະບານຟີລິບປິນໄດ້ຟື້ນຟູຄວາມສຳພັນກັນໃໝ່ ນັບແຕ່ທ່ານດູເຕີເຕຖືກເລືອກຕັ້ງເປັນປະທານາທິບໍດີຂອງຟີລິບປິນ, ເຖິງວ່າຈະມີບັນຫາເລື່ອງເຂດແດນຢູ່ທະເລຈີນໃຕ້ກໍຕາມ. ທາງການຈີນຍິນດີຕໍ່ຂໍ້ສະເໜີຂອງຮອງນາຍົກລັດຖະມົນຕີ ແລະ ລັດຖະມົນຕີປ້ອງກັນປະເທດໄທ ທ່ານ ປະວິດ ວົງສຸວັນ ຢາກໃຫ້ຈີນສ້າງໂຮງງານຜະລິດ ແລະ ສ້ອມແປງອາວຸດໃນໄທ, ອີງຕາມການລາຍງານຂອງໜັງສືພິມບາງກອກໂພສ ສະບັບວັນທີ 13 ທັນວາ ປີ 2016. ທ່ານ ກົງຈິບ ທັນລະວານິດ ໂຄສົກກະຊວງປ້ອງກັນປະເທດໄທ ກ່າວໃນມື້ວັນອັງຄານວ່າ ນາຍພົນປະວິດໄດ້ຍົກຂໍ້ສະເໜີດັ່ງກ່າວມາເວົ້າໃນເວລາທີ່ທ່ານໄດ້ພົບພໍ້ກັບລັດຖະມົນຕີປ້ອງກັນປະເທດຈີນ ທ່ານ ຊຽງ ວັນກວາງ ໃນຊ່ວງທີ່ທ່ານມາຢ້ຽມຢາມໄທເປັນເວລາ 2 ວັນ ທີ່ສິ້ນສຸດລົງໃນມື້ນີ້. ນາຍພົນປະວິດສະເໜີຢາກໃຫ້ຈີນສ້າງຕັ້ງໂຮງງານຜະລິດ ແລະ ສ້ອມແປງອາວຸດທີ່ຈີນຂາຍໃຫ້ໄທ ແລະ ປະເທດອື່ນໆໃນຂົງເຂດໃນໄທ. ໂຮງງານດັ່ງກ່າວຈະເປັນແຫຼ່ງຜະລິດຊິ້ນສ່ວນອາວຸດ ແລະ ກໍຈະເປັນການ transfer ເທັກໂນໂລຈີໃຫ້ກັບໄທນຳອີກ. ທາງການພະມ້າມີແຜນຂຽນປະຫວັດສາດໂດຍລະບຸວ່າຈະບໍ່ມີຊົນເຜົ່າໂຣຮິງຢາ. ກະຊວງສາສະໜາ ແລະ ວັດທະນະທຳຂອງພະມ້າໄດ້ມີແຜນການຂຽນປຶ້ມເພື່ອພິສູດວ່າຊົນເຜົ່າໂຣຮິງຢາບໍ່ແມ່ນຊົນເຜົ່າທີ່ດ້ອຍໂອກາດໃນປະເທດພະມ້າ, ໃນຂະນະທີ່ສະຖານະການການປາບປາມຊົນເຜົ່າໂຣຮິງຢາຢູ່ລັດຣະໄຄ ທີ່ເຈົ້າໜ້າທີ່ທາງການພະມ້າກະທຳນັບມື້ນັບເຄັ່ງຕຶງກວ່າເກົ່າ, ນັບແຕ່ມີການບັນຫາຄວາມຮຸນແຮງເກີດຂຶ້ນຢູ່ລັດຣະໄຄຂອງປະເທດພະມ້າ ແຕ່ເດືອນພຶສຈິກາເປັນຕົ້ນມາ, ມີຊາວໂຣຮິງຢາທີ່ອົບພະຍົບໜີຄວາມຮຸນແຮງໄປປະເທດບັງກລາເດສ ຈຳນວນ 27,000 ຄົນ, ອີງຕາມການລາຍງານຂອງສຳນັກຂ່າວ AFP. ແຕ່ໃນເວລາດຽວກັນ, ບັນຫາທີ່ຊາວໂຣຮິງຢາກຳລັງປະເຊີນຢູ່ໃນຕອນນີ້ ຄືເຈົ້າໜ້າທີ່ທະຫານ ແລະ ຕຳຫຼວດຈຳນວນໜຶ່ງໄປຂົ່ມຂືນກະທຳຊຳເລົາຕໍ່ແມ່ຍິງ, ກໍ່ໃຫ້ເກີດບັນຫາດັ່ງກ່າວ. ທີ່ທ່ານໄດ້ຮັບຟັງຈົບລົງໄປນັ້ນແມ່ນຂ່າວປະຈຳວັນພາກ 2 ທີ່ວິທະຍຸເອເຊຍເສລີໄດ້ຮວບຮວມມາສະເໜີທ່ານ. ລຳດັບຕໍ່ໄປເຊີນທ່ານຮັບຟັງ ວິໄຈປະຫວັດສາດລາວບູຮານ ບົດທີ 40 ບຸເຣງນອງ ນຳກອງທັບ 650,000 ຄົນໄປຕີລ້ານຊ້າງໃນປີ 1571. ກອງທັບ 10 ເຫຼົ່າມາຈາກຫຼາຍອານາຈັກຫົວເມືອງຂຶ້ນ. ພະມ້າຍັງມີປອກຕຸຍເກດຮັບຈ້າງຄຸມປືນໃຫຍ່ 400 ເຫຼົ່າ. ຄົ້ນຄວ້າຕື່ມ ແລະ ວິໄຈໂດຍ ນາລິນ. ສະເໜີໂດຍ ຈະເລີນສຸກ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ໃນບົດຜ່ານມາໄດ້ກ່າວເຖິງອະຍຸດທະຍາຍອມອ່ອນນ້ອມເປັນພັນທະມິດກັບພະມ້າໃນປີ ຄ.ສ. 1569. ກອງທະຫານລາວທີ່ໄປຊ່ອຍພະມະຫາຈັກກະພັດກະສັດອະຍຸດທະຍາ ກໍຖືກພະມ້າຕີແຕກ ແລະ ຍັງເຫຼືອພຽງ 30,000 ຄົນ ຈາກຈຳນວນ 50,000 ຈຶ່ງຖອຍທັບກັບໄປປ້ອງກັນວຽງຈັນ. ປະຫວັດສາດໄທກ່າວໄວ້ວ່າ ພະຍາຈັກກິຜູ້ຖືກຈັບໄປຫົງສາວະດີໃນປີ ຄ.ສ. 1563 ນັ້ນ ກາຍເປັນໃຈພະມ້າຮັບໃຊ້ສັດຕູເພື່ອຫວັງເປັນໃຫຍ່. ເພິ່ນໃຊ້ເລ່ກົນຕ່າງໆນານາເພື່ອຊ່ອຍບຸເຣງນອງໃຫ້ໄດ້ຮັບໄຊຊະນະ ທັງເຂັ່ນຂ້າບຸກຄົນສຳຄັນຂອງສະຫຍາມ. ພະຣະເມສວນໂອລົດກົກຂອງພະມະຫາຈັກກະພັດ ໄດ້ຖືກນຳໄປເປັນຕົວປະກັນໃນປີ ຄ.ສ. 1563 ຈຶ່ງໃຫ້ພະມະຫິນຂຶ້ນແທນ ຫຼັງຈາກພະບິດາສະຫວັນນະຄົດ. ການເອົາອົງລາຊະທາຍາດໄປນະຄອນຫຼວງຂອງຫົງສາວະດີ ແມ່ນເພື່ອຄ້ຳປະກັນຄວາມໝັ້ນຄົງຂອງພະມ້າ ບໍ່ໃຫ້ກະສັດສະຫຍາມແຂງຂໍ້. ໃນສະໄໝກ່ອນໆ ເມື່ອກາງສະຕະວັດທີ 13 ຫາກາງສະຕະວັດທີ 14 ລາຊະວົງຢວນມົງໂກນໄດ້ປະຕິບັດມາແລ້ວ ນະຍາຊາດຈັບເອົາກະສັດ ແລະ ອົງລາຊະທາຍາດຂອງອານາຈັກອື່ນໆ ໄປເປັນແນວຄ້ຳປະກັນການເມືອງ. ເມື່ອໃດກະສັດຄອງຫົວເມືອງຂຶ້ນຫາກແຂງຂໍ້ ກໍຈະນຳເອົາຕົວປະກັນນັ້ນກັບຄືນໄປແທນ. ຕໍ່ມາຫຼັງຈາກລາຊະວົງຢວນສະຫຼາຍໂຕ, ລາຊະວົງໝິງຂຶ້ນແທນ ກໍໃຊ້ນະໂຍບາຍດຽວກັນນີ້. ບຸເຣງນອງໄດ້ປະຕິບັດດັ່ງດຽວກັນຕໍ່ພະຍາຕິວົງຂອງລ້ານຊ້າງ ເປັນຕົ້ນເຈົ້າວໍລະວັງໂສ ເມື່ອຝ່າຍລາວເສຍໄຊໃນປີ ຄ.ສ. 1567. ບາງຂໍ້ມູນຂຽນໄວ້ວ່າໃນປີ ຄ.ສ. 1565. ຂໍ້ມູນໜຶ່ງບອກໄວ້ວ່າ ອະຍຸດທະຍາຕ້ອງສົ່ງບັນນາການໃຫ້ພະມ້າປະຈຳປີ ຄືຊ້າງ 30 ໂຕ ແລະ ເງິນອີກ 300 ສັ່ງ, ນ້ຳໜັກ 1 ສັ່ງທໍ່ກັບ 80 ບາດ. ນອກຈາກນີ້ ອະຍຸດທະຍາຕ້ອງສົ່ງພາສີທີ່ເກັບໄດ້ຈາກບາງຫົວເມືອງໃຫຍ່ເປັນບັນນາການປະຈຳປີຄືກັນອີກ. ຖ້າພະມ້າຕ້ອງການກຳລັງທະຫານກໍຕ້ອງຈັດໃຫ້ເຊັ່ນດຽວກັນ, ດັ່ງຈະຮູ້ໄດ້ໃນເສິກພະມ້າກັບລາວໃນທ້າຍປີ ຄ.ສ. 1570 ເພາະທະຫານອະຍຸດທະຍາ, ລ້ານນາ ແລະ ອື່ນໆ ຖືກບັງຄັບໄປຕີລາວ. ເສິກພະມ້າກັບໄທມີຄວາມກ່ຽວພັນກັບເສິກພະມ້າ ແລະ ລາວ ທີ່ໄດ້ເກີດຂຶ້ນໃນທ້າຍປີ ຄ.ສ. 1570 ດັ່ງກ່າວແລ້ວ. ໃນປີ ຄ.ສ. 1575 ນະຄອນຫຼວງວຽງຈັນໄດ້ຕົກໃຫ້ແກ່ພະມ້າ ແລ້ວກໍເສຍເອກະລາດ. ການຕໍ່ສູ້ຂອງຊາວລາວຍາວນານເຖິງ 5 ປີ ຈຶ່ງໄດ້ເສຍໄຊໃນຖານະດຽວກັບອານາຈັກຍາດມິດໃກ້ຄຽງ. ເປັນດ້ວຍເຫດໃດ ແລະ ເກີດຈາກມູນເຫດອັນໃດ ບຸເຣງນອງຈຶ່ງຍົກທັບໃຫຍ່ 650,000 ຄົນມາຍຶດເອົາວຽງຈັນ, ນັບເປັນກອງທັບຫຼາຍກວ່າທີ່ໄດ້ນຳໄປຕີອະຍຸດທະຍາຈຳນວນ 500,000 ຄົນ ໃນປີ ຄ.ສ. 1563 ຫາປີ ຄ.ສ. 1569. ກ່ອນຈະກ່າວເຖິງເສິກພະມ້າກັບລາວຄັ້ງປີ 1571 ຢາກຂໍລ້ຳຄືນໜ້ອຍໜຶ່ງວ່າ ໃນເສິກພະມ້າຄັ້ງທຳອິດນັ້ນ ຝ່າຍລ້ານຊ້າງໄດ້ເສຍທະຫານຊັ້ນນຳຫຼາຍຄົນ ທີ່ຖືກນຳໄປກັກໄວ້ຢູ່ຫົງສາວະດີ. ເຈົ້ານາຍລາວດັ່ງກ່າວກໍມີມະຫາອຸປະລາດວໍລະວັງໂສ ຫຼື ເຈົ້າທ່າເຮືອ ໂອລົດຂອງອົງທີສອງຂອງໂພທິສາລະລາດ, ເຈົ້າຍິງແຖນຄຳ, ເຈົ້າຍິງຄຳໄຂ ຜູ້ເປັນນ້ອງສາວຂອງກະສັດລາວ. ນອກຈາກນີ້ກໍຍັງມີພະສະໜົມຫຼາຍອົງ ແລະ ອື່ນໆ ຕິດຕາມໄປພ້ອມ. ການປະພຶດແນວນີ້ກໍເພື່ອຄ້ຳປະກັນບໍ່ໃຫ້ກະສັດລາວຕໍ່ຕ້ານ. ຖ້າວ່າຂັດຂືນ, ບັນດາພະຍາຕິວົງທີ່ຖືກຈັບໄປນັ້ນກໍຕ້ອງຖືກປະຫານ. ແຕ່ຕໍ່ມາຝ່າຍລາວກໍບໍ່ສົນໃຈກັບຄວາມປອດໄພຂອງໂຕປະກັນ, ຍ້ອນເຫັນວ່າຈະກາຍເປັນເຄື່ອງມືຂອງສັດຕູ, ເພາະຈະຖືກບັງຄັບໃຫ້ປະຕິບັດຕາມເມື່ອກັບຄືນປະເທດ. ເຫດຜົນທີ່ເຮັດໃຫ້ບຸເຣັງນອງປະກາດເສິກຕໍ່ລ້ານຊ້າງກໍຄົງແມ່ນເກີດຈາກແນວຄິດແຜ່ອຳນາດໄປທາງຕາເວັນອອກ. ກະສັດຫົງສາວະດີພວມມີຊາຕາເລັ່ງຂຶ້ນສູງ, ແກ່ກ້າສາມາດໂດຍໄດ້ເອົາຫຼາຍແຜ່ນດິນມາຂຶ້ນຕໍ່ຕົນ. ອານາຈັກຕ່າງໆທີ່ໄດ້ຕົກໄປກໍມີມອນ, ອະຍຸດທະຍາ, ລ້ານນາ ແລະ ກຳພູຊາ ກໍເປັນໃຈພະມ້າ. ບັນດາລັດຂອງກຸ່ມໄຕ, ໂດຍສະເພາະກໍແມ່ນ 20 ປາຍລັດໃນພາກເໜືອຫົງສາວະດີ ໃນສະຫະພັນໄຕຊານ, ຕົວຢ່າງບັນດາລັດໄຕ ຫຼື ຫົວເມືອງຊົນຊາດໄຕເອກະລາດ ກໍມີລັດແສນວີ, ລັດຊຽງຕຸງ, ເມືອງນາຍ, ເມືອງມິດ, ເມືອງເມົາ, ໄຕອາຫົມ. ອານາຈັກໄຕອາຫົມນີ້ກາຍເປັນລັດອາສຳອິນເດຍ ແລະ ຕົກເປັນຂອງອັງກິດເມື່ອປີ ຄ.ສ. 1826 ແລ້ວຖືກຈັກກະພົບມະຫາພາລະຕະ ກໍຄືອິນເດຍ ກືນກິນ ຈາກປີ ຄ.ສ. 1948 ເປັນຕົ້ນມາ. ພະເຈົ້າຫົງສາວະດີບໍ່ຢຸດເຊົາແຜ່ອຳນາດຢູ່ພຽງຂອບເຂດອະຍຸດທະຍາ ແລະ ລ້ານນາເທົ່ານັ້ນ, ຕ້ອງເຂົ້າໄປຕີເອົາລ້ານຊ້າງອີກ, ເພາະເປັນເສັ້ນທາງໄປສູ່ຕາເວັນອອກ, ໃນນັ້ນກໍມີຈຸລະນີ ແລະ ຈຳປາ. ລ້ານຊ້າງທີ່ເຂັ້ມແຂງຕະຫຼອດມາ ໂດຍບໍ່ມີອຳນາດຕ່າງດ້າວໃດໆເຂົ້າໄປພິຊິດໄດ້ ແມ່ນເປັນອຸປະສັກຕໍ່ອິດທິພົນຂອງຕົນ. ນອກຈາກເຫດຜົນດັ່ງກ່າວ, ກໍຍັງມີແຜນແກ້ແຄ້ນລົງໂທດລາວ, ຍ້ອນເອົາກຳລັງໄປຂັບໄລ່ພະມ້າຢູ່ລ້ານນາ ໃນປີ ຄ.ສ. 1559. ຝ່າຍລາວຍັງຊ່ອຍອະຍຸດທະຍາປາບພະມ້າຢູ່ພິສະນຸໂລກ ໃນປີ ຄ.ສ. 1563 ສະໄໝພະເຈົ້າຕະແບງສະເວຕິ ແລະ ອະຍຸດທະຍາ ໃນປີ ຄ.ສ. 1569. ເມື່ອໃຫຍ່ມາ, ບຸເຣັງນອງຄົງຮູ້ປະຫວັດສາດອັງວະກັບລາວດີພໍສົມຄວນໃນສະໄໝລ້ານຄຳແດງ, ກະສັດລ້ານຊ້າງເມື່ອສະຕະວັດທີ 15. ພະອົງບໍ່ຍອມສົ່ງທະຫານໄປຊ່ອຍພະມ້າປາບພວກມອນ. ຕໍ່ຈາກນັ້ນ, ອານາຈັກອັງວະກໍນຳກຳລັງເຂົ້າໄປແກ້ແຄ້ນລ້ານຊ້າງ, ຈຶ່ງເປັນເສິກຊາຍແດນກັບລ້ານຄຳແດງ, ແຕ່ເສຍໄຊໃຫ້ແກ່ລາວ. ໃນເສິກກັບລາວເມື່ອປີ ຄ.ສ. 1571 ກອງບັນຊາການໃຫຍ່ຂອງບຸເຣັງນອງຕັ້ງຢູ່ເຂດອະຍຸດທະຍາ ແລະ ລ້ານນາ. ກ່ອນຊິປະກາດເສິກກັບຝ່າຍລາວ, ອຳນາດພະມ້າໄດ້ລະດົມພົນລະເມືອງປູກເຂົ້າຕາມຫົວເມືອງທີ່ປາບໄດ້. ເຂົາຈັດຕຽມຫ້າງຫາສະບຽງອາຫານເພື່ອລຳລຽງກອງທັບໃຫ້ກຸ້ມໄດ້ຫຼາຍປີ, ຈັດຕຽມສັດຕາອາວຸດເສຍໃໝ່, ພ້ອມທັງເລັ່ງເກັບພາສີຫົວຄົນ. ບຸເຣັງນອງໄດ້ຈັດກອງທັບຈາກຫົວເມືອງຂຶ້ນ, ທັງຂີດແຜນຍຸດທະສາດກົນລະເສິກໃຫ້ຮອບຄອບເພື່ອຕີລາວໃນປີ ຄ.ສ. 1571. ພະອົງສາມາດປະກອບກອງທັບຂຶ້ນມາໄດ້ຕື່ມ ລວມຈຳນວນພົນ 650,000 ຄົນ ສະເພາະຕີລ້ານຊ້າງ, ໂດຍບໍ່ນັບກອງລຳລຽງ ແລະ ກອງປືນໃຫຍ່ປອກຕຸຍເກດຮັບຈ້າງ. ກອງທັບມີ 10 ເຫຼົ່າ ດັ່ງນີ້: ທັບບຸເຣັງນອງ, ທັບມະຫາທຳມະລາຊາແຫ່ງພິສະນຸໂລກ, ທັບນະເຣສວນ ໂອລົດຂອງທຳມະລາຊາ, ທັບລ້ານນາ, ອັງວະ, ເມືອງແປ, ຕອງອູ, ເຈົ້າຍະໄຄ, ເຈົ້າອິມພະເລ ແລະ ເຈົ້າພະຍາສົນ. ສ່ວນທະຫານອະຍຸດທະຍາກໍຢູ່ໃນການບັນຊາຂອງບຸເຣັງນອງເອງ. ໃນໄລຍະນັ້ນ, ລ້ານນາຄອງໂດຍເຈົ້ານາງວິສຸດທິເທວີ, ພະສະໜົມຂອງບຸເຣັງນອງ ແລະ ຕາງໜ້າອຳນາດພະມ້າ. ຝ່າຍອະຍຸດທະຍາ ແລະ ລ້ານນາຈຳເປັນຝືນໃຈເຮັດເສິກຕີລາວໃນການບີບບັງຄັບໂດຍອຳນາດມະຫາກອງທັບບຸເຣັງນອງ. ຫຼັງຈາກເສິກພະມ້າ ແລະ ໄທແລ້ວລົງໃນປີ ຄ.ສ. 1569 ບຸເຣັງນອງກໍຕຽມກອງທັບອີກເປັນເວລາ 1 ປີ, ຕະຫຼອດປີ ຄ.ສ. 1570 ເພື່ອເຮັດເສິກກັບລາວ. ຝ່າຍລາວກໍຕຽມຮັບເສິກພະມ້າຕະຫຼອດປີ 1570 ເຊັ່ນດຽວກັນ. ໃນເວລານີ້ເຮົາຢູ່ຕົ້ນປີ ຄ.ສ. 1571. ກອງທັບພະມ້າເລັ່ງເຂົ້າສູ່ລາວລ້ານຊ້າງຕາມເສັ້ນທາງສີ່ສາຍໃຫຍ່ໆ ຄື ສາຍໜຶ່ງ ຜ່ານຊາຍແດນໄຊຍະພູມນ້ຳຊີ ເຖິງໜອງບົວລຸມພູ. ສາຍທີສອງ ຜ່ານຊາຍແດນເພັດຊະບູນໄປໃສ່ໜອງບົວລຸມພູ. ສາຍທີສາມ ອອກຈາກເມືອງນ່ານໄປຊຽງຄານ. ສາຍທີສີ່ ອອກຈາກຊຽງຕຸງຂ້າມນ້ຳລ້ານຊ້າງ ເພື່ອຍຶດເອົາພາກເໜືອຂອງລາວ, ບໍ່ໃຫ້ສິບສອງພັນນາ ແລະ ແຂວງພາກເໜືອໄປຊ່ອຍເສດຖາທິລາດ. ສາຍນີ້ຍັງຄ້ຳປະກັນລ່ວງໜ້າຕ້ານທານກອງທັບລາຊະວົງໝິງ ບໍ່ໃຫ້ລົງໄປຊ່ອຍລ້ານຊ້າງ ເພາະຍັງເປັນມິດກັນຢູ່. ສູນບັນຊາການເສິກຄັ້ງນີ້ຂອງພະມ້າ ເພື່ອຕີລາວ ແມ່ນຕັ້ງຢູ່ໜອງບົວລຸ່ມພູ ເຂດອຸດອນ ບໍ່ຫ່າງໄກເທົ່າໃດກັບວຽງຈັນ. ສ່ວນສາຍທີ 4 ດັ່ງກ່າວມານັ້ນ ກໍພຽງເປັນກອງທັບຄວບຄຸມລາວພາກເໜືອ ເພາະລາຊະວົງໝິງບໍ່ໄດ້ຕີງໂຕ, ແຕ່ຈັກກະພັດຫຼົງຊິງກໍນຳເອົາກຳລັງໄປປ້ອງກັນຊາຍແດນຕໍ່ກັບລາວ ແລະ ຫົງສາວະດີ. ໃນລາຊະການພະເຈົ້າຫຼົງຊິງ, ລາຊະວົງໝິງພົບກັບບັນຫາເສດຖະກິດຝືດເຄືອງຢ່າງໜັກໜ່ວງ, ຈຶ່ງບໍ່ສາມາດແຜ່ອຳນາດລົງໄປພາກໃຕ້ເອເຊຍ. ໃນປີ ຄ.ສ. 1572 ເຈົ້າຊາຍຫວ່ານລີ ອາຍຸພຽງ 9 ປີ ຂຶ້ນຄອງແທນ. ຄະນະຂັນທີກຳອຳນາດຕ່າງພະອົງ ກໍພຽງໃຊ້ເວລາຈັດສັນບັນຫາເສດຖະກິດໃຫ້ຟື້ນໂຕ ຫຼັງຈາກເສິກຊິງອຳນາດພາຍໃນ. ນອກນີ້ກໍຍັງຕ້ອງປ້ອງກັນການໂຈມຕີຂອງມົງໂກນທາງພາກເໜືອອີກດ້ວຍ, ຈຶ່ງບໍ່ສາມາດໄປຊ່ອຍພັນທະມິດໃດໆໄດ້. ພະເຈົ້າບຸເຣັງນອງກໍບໍ່ມີອຸປະສັກໃດໆຂວາງກັ້ນໃນການແຜ່ອຳນາດໄປທາງທິດຕາເວັນອອກຄັ້ງນີ້. ສ່ວນອານາຈັກຈຸລະນີກໍອ່ອນກຳລັງຫຼາຍປີມາແລ້ວ, ຍ້ອນແຜ່ນດິນຖືກແບ່ງແຍກເປັນຫຼາຍລາຊະວົງ, ແຕ່ກໍປາກົດວ່າຍັງເປັນຖິ່ນອິດທິພົນຂອງລາຊະວົງໝິງຢູ່. ແຜ່ນດິນນີ້ຄົງປອດໄພ ເພາະລາຊະວົງໝິງຄົງບໍ່ປ່ອຍໃຫ້ພະມ້າງ່າຍໆ ແລະ ຍ້ອນຍັງໄກອິດທິພົນຂອງພະມ້າ. ນອກນີ້ກໍມີລ້ານຊ້າງຂວາງກັ້ນຢູ່, ພຽງແຕ່ຮັກສາຊາຍແດນເທົ່ານັ້ນ. ກຳປູເຈຍກໍພົ້ນອັນຕະລາຍຈາກອິດທິພົນຂອງອະຍຸດທະຍາ ດັ່ງທີ່ເຄີຍມີມາກ່ອນເສິກພະມ້າ. ແຕ່ພະເຈົ້າສາດຖາອົງທີ 1 ແຫ່ງກຳປູເຈຍກໍຕ້ອງປ້ອງກັນໄພສົງຄາມ. ສັນນິຖານຕາມຂໍ້ມູນສຳຄັນວ່າ ກຳປູເຈຍຢູ່ໃນຄ່ອນຂ້າງໄປພ້ອມພະມ້າ, ດັ່ງຈະຊີ້ແຈງຕໍ່ໄປຂ້າງໜ້າ ເພື່ອຕ້ານລາວ ແລະ ໄທ. ເປັນຫຍັງກຳປູເຈຍຈຶ່ງປະຕິບັດແນວນັ້ນ? ຄົງອາໄສບຸເຣັງນອງຕີເອົາດິນແດນລາວ ແລະ ອະຍຸດທະຍາ. ອຳນາດວຽງຈັນໄດ້ຂຶ້ນແຜນກົນລະເສິກອັນຮອບຄອບຕໍ່ໜ້າການຕຽມຄຸກຄາມລາວໂດຍບຸເຣັງນອງ. ພະຍາແສນສຸລິນທາເປັນແມ່ທັບໃຫຍ່ຜູ້ມີຕຳແໜ່ງອັກຄະມະຫາເສນາ ຫຼື ແສນຫຼວງ, ທຽບນາຍົກລັດຖະມົນຕີໃນປັດຈຸບັນ. ຄະນະລາຊະມົນຕີໄດ້ລະດົມຊາວເມືອງວຽງຈັນອອກໄປລີ້ຢູ່ປ່າ ແລະ ເອົາໄວ້ແຕ່ກອງທະຫານຂ່າວອາຊີບ. ສ່ວນພະຍາຕິວົງກໍຕ້ອງພາກັນໄປລີ້ຢູ່ເມືອງສຳຄັນ. ກະສັດລາວຄິດໄວ້ວ່າ ວຽງຈັນຈະກາຍເປັນສະໜາມລົບໂດຍບໍ່ຕ້ອງສົງໄສ, ເພາະກ່ອນອື່ນບຸເຣັງນອງມີແຜນຈັບເອົາເຈົ້າແຜ່ນດິນ, ທັງຍຶດເອົານະຄອນຫຼວງ ເພື່ອບີບໃຫ້ຍອມຈຳນົນ ດັ່ງທີ່ເປັນໄປໃນເສິກບູຮານໃນຫຼາຍອານາຈັກໃກ້ຄຽງ. ໄຊຍະເສດຖາຈັດກອງທັບເປັນຫົກເຫຼົ່າເພື່ອອອກສູ້ພະມ້າ. ຍຸດທະວິທີທີ່ປະເທດໃນເອເຊຍເຄີຍນຳໃຊ້ກັນ ກໍແມ່ນກອງຫຼອນ ຫຼື ກອງລັດຍິງ ຫຼື ພົກຕີ ທີ່ເປັນໜ່ວຍກ້າສະຫຼະຊີບຊ້ຳອີກ. ໄຊຍະເສດຖາເອງບັນຊາກອງທັບຫຼວງທີ່ປະກອບດ້ວຍທະຫານອາຊີບ ມີປະສົບການໃນສະໜາມລົບມາກ່ອນແລ້ວ ສະໄໝເສິກພະມ້າຄັ້ງຜ່ານມາ. ນອກນັ້ນພະອົງຍັງຂຶ້ນແຜນຍຸດທະສາດລ່ວງໜ້າເພື່ອລັດຕີດັບສູນສັດຕູໃນເວລາເຂົາຖອຍ, ໂດຍສະເພາະດ້ານຕາເວັນຕົກຂອງນະຄອນຫຼວງ. ສ່ວນພະຍາແສນສຸລິນທາ ຜູ້ເປັນພໍ່ເຖົ້າຂອງພະອົງ ກໍຄຸມທັບອາຊີບເຊັ່ນດຽວກັນ. ຕົ້ນປີ ຄ.ສ. 1571 ກອງທັບບັນຊາໂດຍບຸເຣັງນອງກໍເລັ່ງເຂົ້າສູ່ເຂດນ້ຳຊີ ໂດຍໃຊ້ເວລາ 3 ເດືອນຈຶ່ງໄປຮອດໜອງບົວລຸ່ມພູໃນເດືອນມີນາ. ຍັງຢູ່ໃນລະດູແລ້ງ ໃບໄມ້ປົ່ງ, ທະຫານພະມ້າລຸກມາແຕ່ໄກ ແລະ ແມ່ທັບກໍບໍ່ຮູ້ຈັກພື້ນທີ່ດີພໍເທົ່າໃດ. ຝ່າຍລາວກໍຕັ້ງທ່າຮັບຢູ່ແລ້ວ ເພາະບໍ່ໄດ້ອິດເມື່ອຍແນວໃດຈັກດີ້. ສ່ວນນະຄອນຫຼວງວຽງຈັນກໍກາຍເປັນເມືອງເປົ່າ, ບໍ່ມີໃຜຢູ່, ແມ່ນແຕ່ກອງເສິກກໍຖອຍອອກໜີໝົດ, ມີແຕ່ໜ່ວຍສອດແນມທີ່ພົກລີ້ຢູ່ຕາມຍຸດທະວິທີຂອງໄຊຍະເສດຖາ ແລະ ແສນສຸລິນທາ, ນັບເປັນເສິກທ່າຮັບຕໍ່ໜ້າເສິກບຸກໂຈມຕີ. ທ່ານຜູ້ຟັງທີ່ຮັກແພງ, ບົດທີ 40 ກໍສິ້ນສຸດລົງພຽງເທົ່ານີ້. ເຊີນຕິດຕາມບົດທີ 41 ທີ່ຈະກ່າວເຖິງກອງທັບພະມ້າເຂົ້າໄປຍຶດເອົາວຽງຈັນທີ່ບໍ່ມີຄົນຢູ່. ເຮົາຈະຮູ້ໄດ້ວ່າບຸເຣັງນອງໃຊ້ວິທີໃດເພື່ອນຳກອງທັບຂ້າມນ້ຳລ້ານຊ້າງ ເພື່ອຍຶດເອົາວຽງຈັນ. ພະມ້າຖືກຫຼອກແນວໃດ ແລະ ກອງທັບລາວໄລ່ພະມ້າແບບໃດ ໃນເວລາເຂົາຖອຍທັບຢ່າງບໍ່ເປັນລະບຽບ ທັງສັບສົນ ດັ່ງທີ່ຝ່າຍລາວໄດ້ຄາດລ່ວງໜ້າໄວ້ກ່ອນແລ້ວ. ສະບາຍດີ. ານບໍ່ມີສະມາດໂຟນ ບໍ່ມີບັນຫາ. ວິທະຍຸເອເຊຍເສລີຂໍແນະນຳສຳລັບທ່ານທີ່ໃຊ້ໂທລະສັບມືຖືລຸ້ນທຳມະດາ ຫຼື ຈາວາໂຟນ. ດຽວນີ້ວິທະຍຸເອເຊຍເສລີມີແອັບໃໝ່ລ່າສຸດໄວ້ໃຫ້ທ່ານດາວໂຫຼດ ສຳລັບອ່ານຂ່າວລາວແບບວ່ອງໄວ ແລະ ທັນໃຈ. ລາຍລະອຽດທຸກຢ່າງມີໄວ້ໃຫ້ທ່ານຢູ່ໜ້າຫຼັກຂອງເວັບໄຊເອເຊຍເສລີພະແນກພາສາລາວ. ເຊີນທ່ານເຂົ້າຫາເວັບໄຊ ແລະ ກວດເບິ່ງໄດ້ທຸກເວລາ. ຂອບໃຈ. ມີດັ່ງຕໍ່ໄປນີ້. ປະຊາຊົນຢູ່ແຂວງຫຼວງພະບາງບໍ່ກ້າເຮັດວຽກຢູ່ສວນກ້ວຍ ຍ້ອນຢ້ານສານເຄມີ. ແມ່ຍິງຊົນເຜົ່າທີ່ແຂວງຫຼວງນ້ຳທາຍັງຖືກຕົວະຍົວະຈາກກຸ່ມຄ້າມະນຸດຊາວຈີນຢູ່. ແຂວງຊຽງຂວາງກັບວຽກງານຕ້ານການຄ້າມະນຸດ. ເຈົ້າໜ້າທີ່ລາວເວົ້າວ່າ ໄມ້ທ່ອນທີ່ຍຶດໄດ້ແລ້ວເອົາໄປຂາຍປະມູນຢູ່ແຂວງອຸດົມໄຊນັ້ນ ແມ່ນໄມ້ຈາກກຸ່ມຄ້າໄມ້ທ່ອນທີ່ຜິດກົດໝາຍ ຄົນຫວຽດນາມ ແລະ ຄົນຈີນລັກເຂົ້າມາ. ຈົບສະຫຼຸບຂ່າວ. ສະບາຍດີ.